ະບາຍດີທ່ານຜູ້ຊົມຜູ້ຟັງທາງໂລກອອນລາຍ ບໍ່ວ່າຈະເປັນທາງເຟສບຸກ ຢູທູບ ໂດຍສະເພາະຊາວລາວຂອງເຮົາໃນຕ່າງປະເທດ ແລະ ພາຍໃນປະເທດ. ຂະນະນີ້ທ່ານກຳລັງເຮັດຫຍັງຢູ່? ທ່ານເປັນບຸກຄົນໜຶ່ງບໍ່ທີ່ວ່າຕິດຕາມການບ້ານການເມືອງ ສັງຄົມລາວຢູ່ນອກປະເທດ ວ່າມີການເຄື່ອນໄຫວແນວໃດ? ຂ້າພະເຈົ້າເຊື່ອໝັ້ນວ່າຜ່ານໆມານີ້ ລາວສ່ວນໜຶ່ງກໍຊິຮູ້ໄປຈັກ ຮູ້ໄປຫຼາຍແລ້ວ ກ່ຽວກັບຂະບວນການຕໍ່ສູ້ເພື່ອປະຊາທິປະໄຕໃນລາວ ໂດຍສະເພາະທີ່ຜູ້ຂ້າກຳລັງເວົ້າຢູ່ນີ້ ແມ່ນອົງການ ADL ທີ່ຫຍໍ້ມາຈາກວ່າ Ally for Democracy in Laos ທີ່ເຮົາຢາກຈະນຳທ່ານໄປຮູ້ຈັກໃນຂະບວນການດັ່ງກ່າວນີ້ ເປັນມາຄືຈັ່ງໃດ ແລະ ມື້ນີ້ເປັນມື້ພິເສດທີ່ສຸດ ທີ່ທີມງານຂອງ ADL ໄດ້ມາມີໂອກາດພົບພໍ້ຄະນະບຸກຄົນສຳຄັນປະຈຳລັດອາລາບາມາ ໂດຍສະເພາະໃນເມືອງເອີວິງຕັນ ແລະ ໂມບິລ ຫຼື ຕະຫຼອດເມືອງໃກ້ຄຽງ ວ່າພວກທ່ານເຫຼົ່ານັ້ນໄດ້ມີອຸດົມການໃນເລື່ອງບ້ານເລື່ອງເມືອງນີ້ແຕກຕ່າງກັນແນວໃດ, ໂດຍສະເພາະການຈັດງານບຸນມື້ນີ້ທີ່ວັດລາມ ພຸດທະວິຫານປະຈຳເມືອງໂມບິລນີ້ ໄດ້ໃຫ້ໂອກາດ ໄດ້ໃຫ້ທີ່ທຳບຸນ ເພື່ອເປັນການລຳນຶກ ຄິດເຖິງອະດີດຂ້າລາຊະການທະຫານ ແລະ ພົນລະເຮືອນຂອງພະລາຊະອານາຈັກລາວໃນອະດີດທີ່ຜ່ານມາ ໄດ້ລົ້ມເສຍຫາຍຕາຍຈາກໃນປາງສົງຄາມກໍດີ, ຕະຫຼອດທັງເຈົ້າມະຫາຊີວິດ ເຊິ່ງເປັນອົງປະມຸກຂອງຊາດ ກໍໄດ້ຢູ່ໃນຊະຕາກຳກັນ ແລະ ທ່ານເຫຼົ່ານີ້ຢາກຈະຫວນກັບໄປຄິດເຖິງຄວາມເປັນມາຕ່າງໆ ຈຶ່ງໄດ້ຈັດງານບຸນ ເພື່ອເປັນການສົ່ງບຸນສົ່ງກຸສົນໄປເຖິງດວງວິນຍານຂອງທ່ານເຫຼົ່ານັ້ນ ມີບຸນຄຸນ ແລະ ມັນກ່ຽວຂ້ອງກັບໃນເລື່ອງຄວາມເປັນມາແນວໃດ. ນີ້ເປັນພາບສ່ວນໜຶ່ງ ຊຶ່ງຂ້າພະເຈົ້າຢາກນຳທ່ານໄປຮູ້ຈັກສາມທີ່ທ່ານທີ່ໄດ້ຮັບກຽດຂອງຂ້າພະເຈົ້າໄດ້ມານັ່ງທີ່ນີ້ ທີ່ຈະມາສົນທະນາບາງເລື່ອງບາງຫົວຂໍ້ທີ່ທ່ານໄດ້ມີປະສົບການມາ ກ່ຽວກັບບັນຫາໃນອະດີດເຖິງປັດຈຸບັນ ທ່ານໄດ້ຮັບຮູ້ເຫດການຜ່ານມານັ້ນຄືແນວໃດ. ຜູ້ທຳອິດ ຢາກໃຫ້ທ່ານໄດ້ຮູ້ຈັກສາກ່ອນເນາະ. ສະບາຍດີ. ຊື່ທ່ານອັນໃດ? ຂໍໂທດ. ຊື່ຂອງທ່ານອັນໃດ? ຂໍໂທດ. ຂ້າພະເຈົ້າຊື່ວ່າ ຊື່ ໂຄດສົມບັດ ໂຄດສົມບັດ ກໍຄືພໍ່ຂອງພີເຕີ ໂຄດສົມບັດນະ. ແຕ່ວ່າຈະໄດ້ມານີ້ເພື່ອໄດ້ມາຮ່ວມທຳບຸນ ເພື່ອອຸທິດໄປເຖິງດວງວິນຍານຂອງພະບາດສົມເດັດພະເຈົ້າຢູ່ຊີວິດເຮົາ ຜູ້ເດີມະເຫສີຂອງເພິ່ນ ແລະ ບັນດາທ່ານທີ່ຜູ້ຊົງຄຸນວິທີ ເຈົ້ານາຍເກົ່ານາຍຫຍັງເຮົາ ເພິ່ນໄດ້ຕາຍໄປຢູ່ໃນຄ້າຍຄຸມຂັງ. ແຕ່ກ່ອນອື່ນໝົດເນາະ ຂ້າພະເຈົ້າຢາກໃຫ້ທ່ານໄດ້ເລົ່າປະສົບການໃນອະດີດຈັກໜ້ອຍໜຶ່ງ. ທ່ານເປັນອະດີດນາຍທະຫານແມ່ນບໍ່? ໄດ້ດີ້ນໂຕນໂຍນໜີຈາກປະເທດລາວໃນປີພັນເກົ້າຮ້ອຍເທົ່າໃດ? ດ້ວຍເຫດຜົນຫຍັງທ່ານຈຶ່ງໄດ້ດີ້ນໂຕນມາ? ເລົ່າປະສົບການໜ້ອຍໜຶ່ງວ່າ ໃນຂະນະທີ່ທ່ານໄດ້ໜີໄພມານີ້ນະ ຂ້າພະເຈົ້າເຄີຍໄດ້ຍິນວ່າອາເມລິກາໃສ່ຊື່ວ່າ ໜຶ່ງ ກຸ່ມໜີໄພການເມືອງ ໄດ້ແກ່ຂ້າລາຊະການທະຫານ, ທີສອງມາ ໜີໄພເສດຖະກິດ ໄດ້ແກ່ພໍ່ໄຮ່ພໍ່ນາ ພໍ່ຄ້າຊາວຂາຍ ແລະ ສາມ ລູກກຳພ້າພໍ່ກຳແມ່. ຢາກໃຫ້ທ່ານເລົ່າເຖິງວ່າ ເປັນຫຍັງອາເມລິກາໃສ່ຊື່ວ່າ ພວກທ່ານທັງຫຼາຍເປັນທະຫານ ແລະ ໜີໄພການເມືອງ? ການເມືອງນັ້ນມັນກະທົບ ແລະ ມັນເປັນຜົນຮ້າຍຕໍ່ທ່ານແນວໃດ? ຢາກໃຫ້ທ່ານເລົ່າເລື່ອງລະບົບການປົກຄອງແຕ່ກ່ອນ ແລະ ເຖິງປັດຈຸບັນ ເຖິງມັນຢູ່ຮ່ວມກັນບໍ່ໄດ້ ນີ້ຢາກໃຫ້ທ່ານເລົ່າມາປີໃດ? ເວົ້າເຖິງອະດີດເນາະ ອະດີດທີ່ຜ່ານມາໄດ້ 40 ປີແລ້ວວ່າຊັ້ນໄປ. ແລ້ວກໍເປັນຊີວິດເກົ່າກໍເປັນທະຫານ ມີການຕໍ່ສູ້ມາລີລຽວແຫຼະ ກັບສັດຕູໂຕມັນຮ້າຍກາດນີ້ແຫຼະ. ກ່ອນຊິໄດ້ໜີບ້ານໜີເມືອງມານີ້ ກໍຍ້ອນວ່າບໍ່ມັກລັດທິຄອມມິວນິດ ແຕ່ໃດມາແລ້ວ. ເຮົາເປັນນັກສູ້ເດ້ ສູ້ມາຊີວິດທະຫານກໍຈົນຕະຫຼອດແຫຼະ ສູ້ເພື່ອຊາດ ສູ້ເພື່ອຊາດ ຕາຍເພື່ອຊາດ ເພື່ອປະຊາຊົນ ເພື່ອຍາດຕິພີ່ນ້ອງຂອງເຮົາແຫຼະ ເພື່ອແຜ່ນດິນລາວເຮົາແຫຼະ ເພາະເຮົາເປັນລາວ ເຮົາມັນລາວ 100 ເປີເຊັນ ເຮົາຕ້ອງສູ້ 100 ເປີເຊັນ. ເຮົາບໍ່ໃຫ້ປະເທດອື່ນໃດທີ່ວ່າມາຢຽບຢ່ຳທຳລາຍປະເທດເຮົາ ບໍ່ຢາກໃຫ້ປະເທດໃດທີ່ວ່າມາເປັນເຈົ້າຂອງແຜ່ນດິນເຮົາ. ແມ່ນລາວເປັນເຈົ້າຂອງດິນລາວ ເຮົາເກີດຢູ່ເມືອງລາວ ເຮົາເປັນຄົນລາວ ຕ້ອງແມ່ນຄົນລາວເປັນຜູ້ສືບທອດທຸກສິ່ງທຸກຢ່າງ. ບາດນີ້ເຫັນທີ່ວ່າເຮົາກະຊິເວົ້າຍ້ອນຄືນເນາະ ກະເປັນນາຍທະຫານ ກະເລີ່ມຕົ້ນມາຖືກເຈົ້ານາຍເຮົານຳພາໃນໄລຍະນັ້ນ ຄືນັບຕັ້ງແຕ່ປະທານ ສຸວັນນະພູມມາ ເພິ່ນເປັນນາຍົກລັດຖະມົນຕີ ແລະກະບັນດາທ່ານຫຼາຍໆທ່ານທີ່ວ່າເພິ່ນເປັນຜູ້ນຳໃນປະເທດເຮົາ ເພິ່ນກໍຖືກຫຼອກລວງຄືກັນ ເຈົ້າສຸພານຸວົງກໍຖືກຫຼອກລວງຄືກັນ ເພາະໃນໄລຍະນັ້ນປະເທດເຮົາໄດ້ບວບຊ້ຳມາຫຼາຍແລ້ວ ເຮົາບໍ່ມີໂອກາດປະເທດຊາດ ປະເທດຊາດບ້ານເມືອງ ມີແຕ່ຂ້າກັນຕີກັນ ບົດໜຶ່ງ ແລະປະເທດໜຶ່ງເຂົ້າມາ ເຮົາກໍພາກໜຶ່ງ ຝ່າຍໜຶ່ງບໍ່ມັກ ແລ້ວກໍຝ່າຍໜຶ່ງຕີກັນຢູ່ຊັ້ນ ເຂົາເວົ້າເລື່ອງການເມືອງ ຜູ້ໜຶ່ງມັກຝ່າຍໜຶ່ງ ຜູ້ໜຶ່ງມັກຊ້າຍ ຜູ້ໜຶ່ງມັກຂວາ ຜູ້ມັກລັດທິຄອມມິວນິດກໍມີ ຜູ້ມັກລັດທິເສລີປະຊາທິປະໄຕກໍມີ ຈຶ່ງເຮັດໃຫ້ປະເທດເຮົາຫັ້ນບວບຊ້ຳ ເຮັດໃຫ້ອັນລູກລາວຫຼານລາວບໍ່ມີໂອກາດສຶກສາຮ່ຳຮຽນ ຫາຄວາມຮູ້ ເຮັດໃຫ້ປະເທດຊາດບ້ານເມືອງເຮົານີ້ກ້າວໜ້າໄປຕໍ່ໃນອະນາຄົດວ່າຊັ້ນໄປ ໃຫ້ມັນສ້າງສາປະເທດຊາດບ້ານເມືອງເຮົາໃຫ້ມັນຮຸ່ງເຮືອງຄືປະເທດອື່ນເຂົາ. ເຮົາມອງໂລກຄືແນວໃດ? ໂລກປັດຈຸບັນນີ້ມັນໄປໄກແລ້ວ ລາວເຮົາຫັ້ນຫຼຸດຫຼັງຫຼາຍ. ຄັນຊິເວົ້າແຕ່ປະເທດໃກ້ໆເນາະ ເຮົາກໍຕາມຫຼັງເຂົາເປັນ 100 ປີແລ້ວ. ກໍເຊີນຊິເວົ້າປະເທດມະຫາອຳນາດ ຄືປະເທດທີ່ເຮົາໄດ້ມາອາໄສ ຄືຄູ່ມື້ນີ້ເປັນພັນໆປີແລ້ວ ເຮົາຢູ່ທາງຫຼັງເຂົາ. ສຸດຍອດ ຖາມເຖິງວ່າ ສຸພານຸວົງ ສຸວັນນະພູມມາ ທ່ານກໍເວົ້າວ່າຖືກຫຼອກ ຫຼອກຈາກໃຜເປັນຕົວການທີ່ສຸດໃນສົງຄາມໄລຍະນັ້ນ? ອັນນີ້ເຫັນແຈ້ງນຳກັນເນາະ ພວກພີ່ນ້ອງລູກລາວຫຼານລາວເຮົາ ເອີ້ນວ່າຜູ້ຊົງຄຸນວຸດທິທີ່ເຄີຍນຳປະເທດຊາດບ້ານເມືອງໃນໄລຍະນັ້ນ ກ່ອນມັນຊິໃຫ້ເຂົາຫຼອກລວງ ກໍຍ້ອນວ່າ ໂອ້ ປະເທດເຮົານີ້ໄດ້ສູ້ລົບກັນມາແລ້ວ ເຮົາລວມກັນສາວົງສາຄະນະຍາດ ເສິກເສືອກໍໄດ້ເຊົາ ພາກັນເຮັດພາກັນສ້າງ ກໍເລີ່ມມາປະຊຸມກັນ ຄືເຮົາໄດ້ຍິນມາແຫຼະ ສັນຍາປີ 1954 ມາປີ 1962 ມີ 14 ປະເທດສັນຍາ ໃຫ້ລາວເປັນກາງ ແລະຄຳວ່າເປັນກາງ ບໍ່ໃຫ້ປະເທດໃດມາແຕະຕ້ອງປະເທດເຮົາ ອັນນີ້ນາຍທະຫານໄດ້ຮຽນໄດ້ຮູ້ນຳກັນ ບໍ່ຢາກໃຫ້ປະເທດອື່ນໃດແຫຼະເຂົ້າມາ ໃຫ້ລາວປົກຄອງລາວ ໃຫ້ລາວຮັກລາວ ໃຫ້ລາວສ້າງລາວ. ຄົນລາວເຮົາໄດ້ຍິນຄວາມຈັ່ງຊັ້ນດີໃຈ ແລະແນວລາວມັນກໍພະຍາຍາມປ້ອນເຂົ້າມາເລື້ອຍໆ ຈາກໂຄງການການເມືອງ 18 ຂໍ້ເຂົ້າມາອີກ ຫ້ວຍ ໃຜກໍດີໃຈແລ້ວ ເຈົ້າຂອງຄົນລາວເຮົາມີສິດປະຊາທິປະໄຕ ມີເອກະລາດ ມີເອກະພາບ ໄປກ້າວໄປໃຫ້ມັນເຖິງພັດທະນາຖາວອນ ວ່າຈັ່ງໃດ ລາວເຮົາມີສິດເປັນເຈົ້າຂອງຊັບໃນດິນ ສິນໃນນ້ຳ ບວກນ້ຳວັງປາ ໄຮ່ນາຕາກ້າ ທຸກສິ່ງທຸກຢ່າງລາວເປັນເຈົ້າຂອງເບິດ. ຫ້ວຍ ໃຜບໍ່ຢາກເປັນເຈົ້າຂອງ ເຄີຍເປັນມາແມ່ນແຕ່ວ່າ ເອົ້າ ເຮັດໃຫ້ເວົ້າຈັ່ງຊີ້ມັນດີເດ້ ມັນຖືກຫຼອກ. ບາດໂຄງການເມືອງ 18 ຂໍ້ນີ້ ໃຜເປັນຜູ້ຄິດຂຶ້ນ? ອັນນີ້ແມ່ນຄະນະນຳລວມກັນ ລວມກັນແມ່ນສອງພັກສອງຝ່າຍ ສອງພັກສອງຝ່າຍ. ແຕ່ກີ້ມັນມີລັດຖະບານປະສົມເດ້ ໄດ້ແກ່ ຄືວ່າ ສະເດັດເຈົ້າສຸພານຸວົງນີ້ ເພິ່ນເປັນຜູ້ຄິດຄົ້ນອອກມາ ໜູນທາງຫຼັງກໍແມ່ນໄກສອນ ພົມວິຫານ ໄກສອນ ພົມວິຫານເປັນຜູ້ຢູ່ທາງຫຼັງ. ໄກສອນ ພົມວິຫານ ເພິ່ນມາຈາກໃສ? ໄກສອນ ພົມວິຫານນີ້ກໍເປັນ ພໍ່ຂອງເພິ່ນນີ້ເປັນແກ້ວ ແມ່ນີ້ເປັນລາວ ຢູ່ສະຫວັນນະເຂດ ຢູ່ຄຸ້ມວັດໄຊຍະພູມ. ຂ້າພະເຈົ້າຮູ້ດີ ຂ້າພະເຈົ້າເປັນຄົນຢູ່ສະຫວັນນະເຂດ ໜູຮັກ ໜູທັກ ຜູ້ມີນອນສະຫວັນເປັນໝູ່ເຂົາເຈົ້າແຫຼະພວກນີ້. ເຂົາເຈົ້າຮຽນໜັງສືໃນສະໄໝນັ້ນ ໂອ້ ເວົ້າມາມັນກໍຄືວ່າຈະຍາວເນາະ. ບໍ່ເປັນຫຍັງ ມີແຕ່ກັບມາຮັບເຂົ້າຢູ່ຕອນນີ້ຊະ ບອກວ່າຜູ້ຂ້າຢາກຍ້ອນເຂົ້າຈຸດສຳຄັນໜ້ອຍໜຶ່ງວ່າ ລາວສອງຝັກສອງຝ່າຍ ເຮົາຮູ້ຢູ່ ຄົນສ່ວນໜຶ່ງຮູ້ ຄົນອີກຫຼາຍໆສ່ວນ ຄົນລຸ້ນໃໝ່ນີ້ ຢ້ານເພິ່ນນີ້ຊິບໍ່ຮູ້ຈັກ. ສຸພານຸວົງ ນິຍົມຝ່າຍຊ້າຍ ລັດທິຄອມມິວນິດ. ລັດທິຄອມມິວນິດ ອຽງຊ້າຍ. ສະເດັດເຈົ້າສຸພານຸວົງຢືນຂ້າງຄຽງຢູ່ໂລກເສລີ. ໂລກເສລີກໍແມ່ນ ແຕ່ວ່າຢູ່ທາງກາງໝົດນີ້. ຍັງບໍ່ທັນໄດ້ແທ້ໆ ຍັງມີ ເພິ່ນກໍເອົາຈິງເອົາຈັງຢູ່ກັບບ້ານເມືອງ ຈະໃຫ້ປະເທດບ້ານເມືອງເຮົາຈະເລີນແທ້ໃດ. ໄປຊຸມອົງການສະຫະປະຊາຊາດ ເພິ່ນກໍໄປ. ສັນຍາສີ່ປະເທດໃຫ້ລາວເປັນກາງ ເພິ່ນກໍໄປ. ເພິ່ນຈະໃຫ້ດີແທ້. ຜູ້ລາງຄົນ ໂອ້ຍ ເສຍບ້ານເສຍເມືອງຍ້ອນເຈົ້າສຸພານຸວົງມາ. ແມ່ນ ເວົ້າກໍຖືກ ແຕ່ທີ່ແທ້ ຄວາມທີ່ຖືກຕ້ອງແທ້ ເພິ່ນຈະໃຫ້ປະເທດລາວເຮົາຫັ້ນຢູ່ດີກິນດີ ໃຫ້ຮັກໃຫ້ແພງກັນ ພາກັນສ້າງບ້ານແປງເມືອງ ແຕ່ມັນຜິດ. ຜິດຍ້ອນຫຍັງ? ຜິດຍ້ອນວ່າຫວຽດນາມຄອມມິວນິດນັ້ນແຫຼະ ລັດທິຄອມມິວນິດນັ້ນແຫຼະ. ໂຮຈິມິນມັນຢູ່ທາງຫຼັງ. ຄວາມຫວັງຂອງເຂົາ ເຂົາບໍ່ຢາກໃຫ້ລາວຢູ່ເປັນລາວດອກ. ເຂົາຢາກຢຽບຢ່ຳທຳລາຍລາວ. ຈຸດນີ້ເນາະ ຢາກໃຫ້ທ່ານເຈົ້າວ່າ ຜູ້ຂ້າຢາກເນັ້ນຢູ່ວ່າ ຖ້າວ່າສຸພານຸວົງ ແລະ ສຸວັນນະພູມມາ ຮູ້ດີວ່າໃນເວລານັ້ນ ລາວຢາກເປັນລາວດ້ວຍກັນ ແຕ່ວ່າຖືກຫຼອກໂດຍໂຮຈິມິນ ຫວຽດນາມເໜືອ ເປັນຫອກຂອງໂລກຂອງຄອມມິວນິດ ໄດ້ແກ່ໂຊວຽດ ຈີນແດງ. ໂຊວຽດ ຈີນແດງ. ຂ້າພະເຈົ້າເຂົ້າໃຈແລ້ວຈຸດນັ້ນ. ແຕ່ຫຼັງຈາກສົງຄາມຜ່ານໄປແລ້ວ ເປັນຫຍັງລາວລວມລາວບໍ່ໄດ້? ໃຜຫຼອກໃຜແລ້ວບາດນີ້? ອັນນີ້ນີ້ນະ ເວລາສົງຄາມ ກໍຊິເວົ້າເລື່ອງສົງຄາມກ່ອນເນາະ. ສົງຄາມຢູ່ໃນຫວຽດນາມນີ້ ບໍ່ແມ່ນສົງຄາມປະລາໄຊດ້ານການທະຫານເດ້. ເຂົ້າໃຈ. ປະລາໄຊທາງການເມືອງ. ຢູ່ໃນອາເມລິກາເຂົາບໍ່ຢາກໃຫ້ລູກເຂົາໄປ ເຂົາມາຕາຍຢູ່ໃນແຜ່ນດິນລາວເຮົາ. ເຂົາກໍຢາກດຶງລູກດຶງຫຼານເຂົາກັບຄືນເມືອສູ່ຄອບສູ່ຄົວ. ແລ້ວພວກເຮົາຢູ່ຫັ້ນກໍບໍ່ຢາກໃຫ້ມັນມີເສິກມີເສືອ. ບາດນີ້ເຂົາວ່າຖືກຫຼອກ ບາດເວລາໄປແລ້ວ ນັບຕັ້ງແຕ່ເອົາເຈົ້າຊີວິດເຮົາໄປ ອອກໄປອ່ານວິລະສານ ສານທີ່ວ່າເພິ່ນໃຫ້ອອກຈາກຕຳແໜ່ງ ອອກຈາກ ລາຊະບັນລັງ ລາຊະບັນລັງຂອງເພິ່ນຫັ້ນນະ ຄຸມໃຫ້ເພິ່ນອ່ານ ຂຽນແລ້ວແມ່ນໄກສອນເປັນຜູ້ຂຽນ. ຂຽນແລ້ວໃຫ້ເຈົ້າຊີວິດເຮົາໄດ້ອ່ານ ອ່ານກະທັງນ້ຳຕາຫຼັ່ງຕາໄຫຼຫັ້ນແຫຼະ ເພິ່ນກໍຄົງກືນຈີ້ຢູ່. ເພິ່ນກໍຖືກຫຼອກແລ້ວ ເພິ່ນກໍວ່າແລ້ວ ເຮັດໃຫ້ມັນຖືກຫຼອກ. ມັນຍັງຊ້ຳບໍ່ແລ້ວອີກ ມາຫຼອນແຂ້ວພວກເຮົາຖືກອີກ ປົດປືນ ເອົາປືນເຂົ້າສາງໄປຮຽນການເມືອງ ຢູ່ປ່າພຸ້ນນະ ມັນໄປຮຽນຫຍັງການເມືອງ ມັນຊິຢູ່ປ່າ. ໃນຂະນະນັ້ນນີ້ ຖ້າວ່າ ຖ້າຍ້ອນຖາມທາງຈຸດນີ້ ໃນຂະນະນັ້ນຮູ້ຈັກວ່າຫຼອກແລ້ວ. ຫຼອກແລ້ວ ຮູ້ຈັກວ່າຫຼອກ. ແຕ່ວ່ານາຍຈະພົນ ນາຍ ແລະ ພົນທະຫານຈຳນວນໜຶ່ງ ຮູ້ຈັກຫຼອກແລ້ວ. ແຕ່ເປັນຫຍັງບໍ່ໂຕນ ເປັນຫຍັງບໍ່ໂຕນໜີໄປທັນທີທັນໃດໂລດໃນເວລານັ້ນ? ເປັນຫຍັງອີກກຸ່ມໜຶ່ງລະບໍ່ຍອມໄປ ອີກກຸ່ມໜຶ່ງໄປ ເພາະກຸ່ມໜຶ່ງບໍ່ໄປເລີຍ? ອັນນີ້ນີ້ ຜູ້ທີ່ວ່າເຊື່ອໝັ້ນໃນແນວທາງຄອມມິວນິດນີ້ ມັນມາເປົ່າຫູນີ້ຄືມ່ວນ ໝໍລຳນີ້ນະ ມັນລຳແນວດີໆເດ້ ມາເວົ້າເດ້. ເຈົ້າເປັນຂ້ອຍຈັກກະພັດອາເມລິກາແນວນັ້ນແນວນີ້ ເຈົ້າເປັນຫົວມຶງຂຶ້ນຈັກກະພັດອາເມລິກາແນວນັ້ນແນວນີ້ ເຮົາກໍມາລວມກັນ. ທີ່ຈິງເຮົາແມ່ນບໍ່ ເປັນ ຫຼືວ່າເຮົາບໍ່ແມ່ນ ເຮົາບໍ່ແມ່ນ? ອັນໃດກໍ ຖ້າເຂົາວ່າເຮົາເປັນຫົວເມືອງຂຶ້ນຂອງອາເມລິກາ ແມ່ນບໍ່ ຫຼືບໍ່ແມ່ນ? ມັນບໍ່ໄດ້ແມ່ນຈັກດີ້ແລ້ວ. ມັນບໍ່ໄດ້ແມ່ນຈັກດີ້ແລ້ວ ອັນນີ້ນະ ຕັ້ງຂໍ້ຫາເວົ້າເອົາຊື່ໆນີ້ແຫຼະ ແຕ່ຜູ້ເຊື່ອກໍຫາກເຊື່ອແບບຫຼົງປ່າຫຼົງພູໄປຊື່ໆນີ້ແຫຼະ. ໂອເຄ ຂ້າພະເຈົ້າຊິກັບມາອະທິບາຍຫາທາງວິສະນຸເນາະ ແລ້ວມາເວົ້າກັນຮອບໜຶ່ງ. ໂອເຄ ບາດນີ້ຢາກໃຫ້ທ່ານໄດ້ຮູ້ຈັກອີກຜູ້ທີສອງນະ ນັ້ນກໍຄືແມ່ນໃຜ? ທ່ານຈະສະບາຍດີ ຢາກໃຫ້ທ່ານແນະນຳຕົວວ່າທ່ານແມ່ນໃຜ ມາຈາກໃສ? ຫຼາຍຄົນຊິຮູ້ຈັກທ່ານໄປແລ້ວ ແຕ່ວ່າໃນຂະນະມື້ນີ້ ທ່ານມາທຳໜ້າທີ່ໃນຈຸດໃດວ່າຊັ້ນຊະ? ມື້ນີ້ຂ້າພະເຈົ້າຢາກຈະເວົ້າເຖິງວ່າ ທ່ານເປັນຜູ້ໜຶ່ງໃນການລວບລວມຊາວລາວໃນຂົງເຂດອ້ອມເມືອງໂມບິວ ເອີວິງຕັນ ຫຍັງກໍແລ້ວແຕ່ ທ່ານໄດ້ຮັບຄວາມໄວ້ວາງໃຈຈາກຊາວລາວມາກນ້ອຍພຽງໃດ? ໃນຖານະທ່ານເປັນຜູ້ນຳ ແລະ ຮູ້ສຶກຢ່າງໃດສຳລັບຈັດງານໃນມື້ນີ້? ຢາກໃຫ້ທ່ານໄດ້ອະທິບາຍຕື່ມອີກ. ຂໍສະບາຍດີນຳພໍ່ແມ່ພີ່ນ້ອງ. ຂ້າພະເຈົ້າເອງຊື່ວິສະນຸ ຄຳຜຸຍ ຢູ່ໃນລັດອາລາບາມານີ້ ແລ້ວກະເປັນໂຕແທນຊ່ອຍເຫຼືອທາງດ້ານADL ຂອງເຮົາ ທີ່ໃນການຈັດຂຶ້ນມາມື້ນີ້ຫັ້ນ ກ່ຽວພັນມາແກ່ກັບນາງດານາ ເດັກນ້ອຍທີ່ຢູ່ໃນບ້ານນີ້ ທີ່ວ່າມີຄວາມສາມາດ ອອກມາເວົ້າ ແລ້ວກໍສົ່ງຄລິບເຂົ້າໄປແຕ່ລະທຸກຫົນທຸກແຫ່ງໃຫ້ຊາວໂລກເຫັນ. ແລ້ວກໍມີກຸ່ມຂອງທະຫານພວກລາວແອບອນທີ່ເຂົາໄປເຫັນວ່ານາງນີ້ນີ້ເປັນຄວາມສຳຄັນທີ່ວ່າຈະດຶງຈິດໃຈໃຫ້ເດັກນ້ອຍຄົນລາວເຮົາສຳນຶກ ແລະ ເອົາມາໃຊ້ເປັນບົດຮຽນ ຈຶ່ງໄດ້ສະເໜີເຂົ້າມາວ່າຈະນຳສິ່ງຂອງຕ່າງໆມາເປັນກຳລັງໃຈໃຫ້ນາງດານາ. ທີ່ຂ້າພະເຈົ້າເອງກໍມີຄວາມປຶ້ມປີຕິຍິນດີທີ່ວ່າເດັກນ້ອຍຢູ່ໃນບ້ານໃນຄວາມດູແລ ຫຼືວ່າຢູ່ໃນຂົງເຂດຂອງຄອມມູນິຕີທີ່ຂ້າພະເຈົ້າໄດ້ເບິ່ງແຍງ ແລະ ຊ່ອຍເຫຼືອ ໃນຖານະທີ່ເປັນສະມາຄົມແດ່ ເປັນວັດແດ່ ກະເຫັນເຫດການຢ່າງນີ້ ກໍເລີຍຕັດສິນໃຈທີ່ວ່າຈະຕ້ອງຈັດຂຶ້ນມາ ວ່າຄັ້ງແລກກໍຊິຄິດວ່າຊິບໍ່ເຮັດໃຫຍ່ ເຮັດວ່າມີການມອບຂອງຂວັນໃຫ້ຊື່ໆ ແຕ່ວ່າກໍມີບາງຜູ້ບາງຄົນກໍສະເໜີຂຶ້ນມາ ມັນເປັນໄປບໍ່ໄດ້ ເຮົາຄວນຈະຈັດຢູ່ໃນວັດ ໃນສະຖານທີ່ທີ່ວ່າຂອງພັບບລິກ ໃຫ້ຫຼາຍຜູ້ຫຼາຍຄົນເຫັນ ໃຫ້ຮູ້ຈັກ ຢ່າງໜ້ອຍຊິໄດ້ໂຊໃຫ້ເຫັນຄົນລາວເຮົາ ຜູ້ທີ່ຍັງບໍ່ທັນຮູ້ ບໍ່ທັນແຈ້ງ ທີ່ບໍ່ທັນເຂົ້າໃຈໄດ້ວ່າພວກເຮົານີ້ເຮັດຂຶ້ນມານີ້ເຮັດເພື່ອຫຍັງ. ຈຸດມຸ່ງໝາຍຂອງເຮົາບໍ່ໄດ້ເຮັດເພື່ອໂຕເຮົາເອງຈັກເດ ແລະ ພວກທີ່ນັ່ງໃນໂຮມກັນຄືກັນ ທຸກຄົນມີຖານະດີພໍສົມຄວນ ມີເງິນມີຄຳ ມີການຢູ່ກິນສະບາຍ ແຕ່ວ່າຄວາມເສຍສະຫຼະຂອງເຂົາເຈົ້າມີນ້ຳໃຈ ທີ່ຢາກມາໃຫ້ຄົນລາວເຮົາທີ່ຖືກອັດຕະຂັນທີ່ຢູ່ເມືອງລາວພຸ້ນ ໄດ້ມີການປົດປ່ອຍເລື່ອງລັດທິ ໃຫ້ມີການປາກການເວົ້າໃຫ້ຟຣີ ເລື່ອງເມເດຍ ເພາະວ່າເຮົາຢາກໃຫ້ຄົນລາວເຮົາມີຄວາມສະຫຼາດຂຶ້ນມາ. ເຊັ່ນຕົວຢ່າງຄືເດັກນ້ອຍລຸ້ນໃໝ່ຈັ່ງຊີ້ນີ້ ເຂົາສະຫຼາດແລ້ວ ເຂົາມາເຫັນບ້ານເມືອງຈະເລີນ ເຂົາໄດ້ຮ່ຳ ເຂົາໄດ້ຮຽນ ເຂົາໄດ້ສຶກສາ ສະຫຼາດໃນການຮັບໃຊ້ຊາດ ສະຫຼາດເພື່ອຮັກຊາດ ແລະ ກໍຊ່ວຍເຫຼືອຊາດ ເຮົາຢາກເນັ້ນ ເພາະວ່າທຸກດ້ານທີ່ວ່າເຂົາ ໃນເມື່ອມີຄວາມຮູ້ແລ້ວ ຄວາມສະຫຼາດມັນມານຳ. ແມ່ນ ໄດ້ຮຽນຮູ້ ໄດ້ກັອບປີ້ອອກຈາກປະເທດທີ່ຈະເລີນ ເຊັ່ນຕົວຢ່າງອາເມລິກາ ລ້ຳໜ້າ ຄວາມຮູ້ນີ້ເປັນສິ່ງທີ່ສຳຄັນທີ່ສຸດ ປະເສີດກວ່າທຸກດ້ານ ທຸກດ້ານ ເພື່ອຄົນລາວເຮົາ ທີ່ວ່າຄົນລາວເຮົາຢູ່ໃນປະເທດທີ່ຍັງບໍ່ທັນໄດ້ປະສົບການ ຄືດັ່ງພວກເຮົາເຫັນຢູ່ໃນນີ້ ເພາະເຂົາບໍ່ຮູ້ ໃນເມື່ອຈະບໍ່ຮູ້ ຈະບໍ່ເຫັນ ຈະກໍບໍ່ຮູ້ເດ້. ແມ່ນລະ ໃນເມື່ອເຂົາຮູ້ຈັກຈັ່ງຊີ້ ເຂົາເຫັນແລ້ວ ເຮົາກໍສົ່ງກະແສອອກໄປໃຫ້ເຂົາເຫັນ ເຂົາຮູ້ຈັກວ່າຄົນສະຫຼາດມັນຄົນມີຄວາມຮູ້. ແລ້ວດຽວນີ້ເມື່ອຂ້າພະເຈົ້າຟັງທ່ານເວົ້າມາເນາະ ຈຸດສຳຄັນແມ່ນເຮົາເລັງໃສ່ຄົນລາວທັງໝົດ ໂດຍສະເພາະແມ່ນປະເທດລາວ ໃຫ້ຟຣີເລື່ອງການປາກການເວົ້າ ໂດຍສະເພາະປົດປ່ອຍອອກຈາກລະບອບ ແລະ ລັດທິການປົກຄອງ ແມ່ນບໍ່ລະ? ແລ້ວດຽວນີ້ເມື່ອທ່ານໄດ້ມາເປັນຜູ້ນຳທາງດ້ານສັງຄົມ ລວບລວມ ກວ່າຊິມາເຖິງຈຸດນີ້ໄດ້ນະ ທ່ານໄດ້ປະສົບບັນຫາຢູ່ບໍ່ບາງຄັ້ງ? ແນ່ນອນ ລູກຄ້າວ່າກໍຕ້ອງມີບາງຢ່າງ ແຕ່ວ່າທ່ານຍັງມີຄວາມອົດທົນ ແລະ ເມື່ອໄດ້ຮັບຜົນກະທົບ ຫຼື ຜົນດີນະ ທ່ານຮູ້ສຶກຢາກຈະເອົາປະສົບການນີ້ແນະນຳຕໍ່ໄປ ຄິດວ່າແນວໃດ? ໂຕນີ້ຢາກຈະຂໍຝາກໃຫ້ລູກຫຼານ ບັນຫາຄົນລາວເຮົາ ບໍ່ວ່າແຕ່ຢູ່ຕ່າງປະເທດ ຫຼື ຢູ່ໃນປະເທດ ທຸກດ້ານ ເພາະວ່າແນວຄິດຈະບໍ່ຄືກັນ. ບັນຫາຕ້ອງມີໝົດ ແຕ່ມັນຊິມາໃນປະເທດໃດເຮົາບໍ່ຮູ້. ທີ່ການພວກເຮົາດຳລົງຊີວິດຢູ່ໃນຕ່າງປະເທດ ຢູ່ໃນກຸ່ມໃນບ້ານນີ້ ແຕ່ກໍມີແນວຄິດທີ່ວ່າແຕກຕ່າງ ແຕ່ເຮົາກໍໃຊ້ຈິດຕະວິທະຍາ ໃຊ້ແນວຄິດ ເອົາຄວາມຖືກຕ້ອງມາແກ້ໄຂ ຈັ່ງໄດ້ຊ່ອຍເຫຼືອທາງສາສະໜາ ທີ່ຜູ້ຂ້າກໍໄດ້ໄປຮ່ວມ ໄດ້ໄປເບິ່ງໄປແຍງ ຄືເປັນປະທານຂອງວັດ ແລະ ທັງສັງຄົມ ທັງສະມາຄົມນີ້ກໍເປັນການປຸ້ມລຸມ ທີ່ວ່າເບິ່ງຄວາມສຸກທຸກ ການເຈັບເປັນ ການໄຂ້ ການລົ້ມ ການຕາຍ ທີ່ບັນຫາໄພຕ່າງໆທີ່ເຂົ້າມາ ອັນນີ້ເຮົາກໍໄດ້ຊ່ອຍເຫຼືອກັນ. ແຕ່ບາງຄັ້ງມັນມີເລື່ອງຄວາມທີ່ບໍ່ເຂົ້າໃຈ ຄືເຊັ່ນທີ່ວ່າປັດຈຸບັນນີ້ ທີ່ຄົນລາວເຮົາກໍຍັງມີບາງຄົນທີ່ວ່າຍັງບໍ່ເຂົ້າໃຈວ່າເຮັດເພື່ອຫຍັງ ເຮົາມີຢູ່ມີກິນແລ້ວ. ໂຕນີ້ກໍມີບາງຄົນ ເຖິງເຂົາບໍ່ມີ ແຕ່ເຂົາມີນ້ຳໃຈ ເຂົາເສຍສະຫຼະ ເລັກໆນ້ອຍໆ ເຂົາກໍຊ່ອຍເຫຼືອ ອັນນັ້ນມັນເປັນອັນສິ່ງທີ່ປະເສີດ. ຂ້າພະເຈົ້າເວົ້າ ຟັງທ່ານເວົ້າເນາະ ຄົນຈຳນວນທີ່ເວົ້າວ່າເຮັດເພື່ອຫຍັງນີ້ນະ ມັນຍັງເປັນຄຳຖາມທີ່ທ້າທາຍໃຫ້ຄຳຕອບ ຍັງບໍ່ສິ້ນ ຜູ້ຂ້າວ່າຢາກຈະຖາມລົງໄປວ່າ ທີ່ຄົນຖາມແບບນັ້ນນີ້ ຖ້າຈະຕອບນະ ຜູ້ຂ້າວ່າ ຄົນເຫຼົ່ານັ້ນຍັງອາດຈະປາສະຈາກຄວາມຄິດຊຶ່ງເປັນຊາດ ວ່າອາດຊິບໍ່ເບິ່ງຕົວເອງວ່າຕົວເອງແມ່ນໃຜ ແມ່ນບໍ່? ແມ່ນ. ຂ້າພະເຈົ້າບໍ່ສົນໃຈວ່າທ່ານມີຄວາມຮູ້ສູງໜ້ອຍຫຼາຍປານໃດ ຂ້າພະເຈົ້າເຄີຍເວົ້າຕະຫຼອດວ່າ ມັນບໍ່ສຳຄັນດອກທ່ານ ສຳຄັນຢູ່ທີ່ວ່າເລືອດເນື້ອເຊື້ອໄຂຂອງທ່ານນັ້ນນະ ມັນເປັນມາແບບໃດ ຫຼືວ່າເຮົາ ມັນເປັນການທ້າທາຍໃຫ້ທ່ານ ແລະ ທ່ານຢາກເສີມແນວໃດໃນຈຸດນີ້? ແມ່ນ ຕົວນີ້ພວກຂ້າກໍຢາກເສີມຢູ່ທີ່ວ່າຢາກໃຫ້ເຂົາຮູ້ຈັກສິ່ງທີ່ເຂົາເວົ້າຫັ້ນນະ ແລະ ສິ່ງທີ່ເຂົາເຮັດນະ ເຂົາບໍ່ໄດ້ຄິດເຖິງຄວາມເຈັບປວດຂອງລູກຂອງຫຼານເຮົາຢູ່ໃນປັດຈຸບັນ. ແຕ່ບາງຄົນນີ້ນະ ທີ່ຮູ້ຈັກວ່າຕົວເອງນີ້ໂຕນມາໜີໄພສົງຄາມມາ ເຊັ່ນຕົວຢ່າງຄືຜູ້ຂ້ານີ້ ຜູ້ຂ້າມີລູກສາມຄົນ ຜູ້ຂ້ານີ້ໂຕນອອກມາແຕ່ 1975 ຄອບຄົວນີ້ຈົນຮອດ 1978 ຈັ່ງໄດ້ມາ. ລູກຜູ້ຂ້າຫັ້ນ ຜູ້ນ້ອຍຫັ້ນມີແຕ່ 2 ປີປາຍ ຕອນ ນັ້ນແມ່ນຕ້ອງອາໄສຢູ່ໃນປະເທດ ຢູ່ໃນປະເທດ ຈັ່ງໄດ້ໂຕນອອກມາຫາຄອບຄົວຢູ່ຕ່າງປະເທດ ເພື່ອຊິເຕົ້າໂຮມກັນໄດ້ ຕ້ອງ ເພື່ອຊິເຕົ້າໂຮມກັນ ມາເບິ່ງການບັນລະຍາຍຂອງພັນລະຍາທີ່ວ່າໜີໄພມາ ຄວາມທຸກ ຄວາມຢ້ານ ຄວາມກົວ ລອດຕາຍ ລອດຕາຍ ແລະ ລູກກໍນ້ອຍໆ. ອັນນັ້ນມັນເປັນຜົນສະທ້ອນໃຫ້ເຮົາຊອກສະແຫວງຫາຄຳຕອບ ເປັນຫຍັງເຮົາຈຶ່ງໜີຈາກບ້ານເຮົາ ຫຼັງຈາກປະເທດສະຫງົບສົງຄາມແລ້ວ ແມ່ນແຕ່ວ່າທຸກຄົນຄິດແບບນັ້ນ ຊອກຫາວ່າມັນຄວາມຍຸຕິທຳມັນຢູ່ບ່ອນໃດ ເປັນຫຍັງຄົນລາວຍັງຂ້າກັນ ຂ້າກັນເກືອບບໍ່ຢູ່ ອັນນັ້ນແມ່ນຫຼາຍໆຄົນຄິດ ແຕ່ວ່າຄຳຕອບມັນຢູ່ຫຼາຍໆຄົນແມ່ນບໍ່ລະ? ແມ່ນ. ທີນີ້ເມື່ອມາເຖິງຈຸດນີ້ແລ້ວ ເຖິງມື້ນີ້ ທ່ານໄດ້ຈັດງານຂຶ້ນມາ ຂ້າພະເຈົ້າກໍດູແລ້ວວ່າປະສົບຜົນສຳເລັດຢ່າງໜ້າເພິ່ງພໍໃຈ ແລ້ວທ່ານເຫັນວ່າມື້ນີ້ຫຼາຍໆພັກຂອງຄົນລາວຫຼາຍໆກຸ່ມ ໂດຍສະເພາະອະດີດນາຍທະຫານກໍດີ ມາສະແດງບົດບາດໃນເບື້ອງຫຼັງຕ່າງໆນັ້ນນະ ແລ້ວທ່ານຄິດວ່າເປັນປະໂຫຍດມາກນ້ອຍພຽງໃດ ພໍຈະສັ່ງຊາໄດ້ຫຼາຍ? ຕາມທີ່ເບິ່ງນີ້ ຜູ້ຂ້າເຂົ້າໃຈທີ່ວ່າຫຼາຍເປີເຊັນ ທາງດ້ານທະຫານນີ້ ເຂົາ 100% ທີ່ເຂົາສະໜັບສະໜູນ ເຊັ່ນຕົວຢ່າງຄືທ່ານນາຍພົນຄຳບາງໄດ້ອະທິບາຍໃຫ້ລູກໃຫ້ຫຼານຟັງເລື່ອງຊີວະປະຫວັດ ເລື່ອງ history ຂອງຄົນລາວເຮົາ ແຕ່ບາງຄົນຍັງບໍ່ເຂົ້າໃຈວ່າລາວນີ້ເປັນຫຍັງ ມາແຕ່ໃສ ເຮັດຈັ່ງໃດ ແຕ່ວ່າເພິ່ນກໍໄດ້ເລົ່າອະທິບາຍໃຫ້ຟັງ ອັນນີ້ແຫຼະ ເພິ່ນທີ່ຮູ້ຫຼາຍ ແລ້ວກໍໄດ້ pass ສົ່ງໃຫ້ລູກໃຫ້ຫຼານໄດ້ຄິດໄດ້ເຫັນວ່າຄວາມເປັນລາວຂອງເຮົາ ເຮົາຊິປະຖິ້ມບໍ່ ຫຼືເຮົາຢາກໃຫ້ຄົງຢູ່ໄວ້? ຖ້າທ່ານມາຕີຄວາມໝາຍຄືວ່າທ່ານໜີອອກມາແລ້ວ ທ່ານໝົດແລ້ວ ບໍ່ມີຄວາມຫ່ວງໃຍນຳເມືອງແລ້ວ ແຕ່ທ່ານຢ່າລືມວ່າ ແນວຄິດໃນຈິດໃຈຂອງທ່ານ ຫຼືວ່າຜິວພັນຂອງທ່ານ ຍັງບົ່ງບອກວ່າທ່ານເປັນຄົນລາວຢູ່. ສິ່ງເຫຼົ່ານັ້ນຍັງບໍ່ທັນຖືກແກ້ໄຂໂດຍສົມບູນແບບ. ຂ້າພະເຈົ້າຄິດວ່າມັນຍັງເຕັມໄປດ້ວຍບັນຫາສາລະພັດຢ່າງ ເຊິ່ງຄົນລຸ້ນໃໝ່ຍັງບໍ່ທັນ ຍັງຊິໄດ້ຕົກໃນຊະຕາກຳຕໍ່ໄປ. ແຕ່ມື້ນີ້ຂ້າພະເຈົ້າຢາກໃຫ້ທ່ານອະທິບາຍຕື່ມວ່າ ໃນຖານະທະຫານມາເຮັດຈັ່ງຊີ້ ຂ້າພະເຈົ້າບໍ່ແມ່ນຂະບວນການຕໍ່ສູ້ ເປັນພຽງການລຳນຶກເຖິງຊີວິດທະຫານໃນອະດີດ ແມ່ນບໍ່? ແມ່ນ. ແລະ ບໍ່ແມ່ນລັກສະນະຊິຈັບປືນມາຕໍ່ສູ້ກັບລາວໃນ ແມ່ນບໍ່ຊະ? ແມ່ນບໍ່ລະ? ເພາະສະນັ້ນ ຂ້າພະເຈົ້າກໍບໍ່ຢາກໃຫ້ພີ່ນ້ອງຊາວລາວຄົນລຸ້ນໃໝ່ເຂົ້າໃຈວ່ານີ້ຄືຂະບວນການຕໍ່ສູ້ແບບຈະລຸກຂຶ້ນມາອະດີດ ນັ້ນຄືການຫວນລຳນຶກເຖິງອະດີດ ເຖິງອະດີດ ຂ້າລາຊະການລຸ້ນກ່ອນ ຕ້ອງທຳຈັ່ງຊັ້ນ ແມ່ນບໍ່ລະ? ແມ່ນ. ເພາະສະນັ້ນ ວັນນີ້ ແລະ ໃນຂະນະນີ້ ຢາກໃຫ້ທ່ານສະຫຼຸບລົງໃນຈຸດນີ້ວ່າ ມັນຈະກ້າວຕໍ່ໄປສູ່ອີກຫຼາຍໆບ່ອນບໍ່ ຖ້າວ່າອາລາບາມາເປັນຕົວຢ່າງໄດ້ດີຄືມື້ນີ້? ຄືທາງທະຫານເພິ່ນເຮັດອອກມາ ເຮັດສິ່ງທີ່ວ່າຜ່ານມາແລ້ວ ເຮົາເປັນຄົນຈົດຈຳຂອງເຮົາ ໃຫ້ລູກໃຫ້ຫຼານເຫັນວ່າ ຄືບ້ານເມືອງເຮົາຖືກຫຼອກ ເຊັ່ນຕົວຢ່າງທ່ານນາຍຊືນໄດ້ອະທິບາຍສູ່ຟັງ ຍ້ອນຈັ່ງຊັ້ນລະ ຈຶ່ງວ່າຜູ້ທີ່ລົ້ມຫາຍຕາຍຈາກໃນສົງຄາມ ຫຼືວ່າໃນຄຸມຂັງຂອງລັດທິໃໝ່ຂອງຄອມມິວນິດເພິ່ນ ແລະ ເຮົາຢາກໃຫ້ຄິດເຖິງບຸນຄຸນພວກເພິ່ນທີ່ເສຍສະຫຼະ ແມ້ແຕ່ຊີວິດຂອງພວກເພິ່ນນັ້ນ ເພື່ອຊາດ ເພື່ອລູກເພື່ອຫຼານເຮົານີ້ ໃຫ້ເຂົາລະນຶກເຖິງ ແລະ ເຮົາກໍເປັນການທີ່ວ່າໄວ້ອາໄລຄຸນງາມຄວາມດີຂອງເພິ່ນ ໃຫ້ຈາລຶກໄວ້. ຕ ທະຫານບໍ່ໄດ້ມາວ່າມາສ້າງການເມືອງ ມາເວົ້າເລື່ອງສົນທະນາອັນນັ້ນອັນນີ້ບໍ່ ເພິ່ນມາຍ້ອນນ້ຳໃຈທີ່ວ່າເດັກນ້ອຍອາຍຸ 12 ປີ ທີ່ມີນ້ຳໃຈເວົ້າເຖິງຄວາມເປັນລາວ. ເພາະສະນັ້ນຈັ່ງວ່າເຮົາຢາກໃຫ້ຄົນລາວເຮົານີ້ເຖິງທີ່ວ່າທ່ານຍັງເປັນລາວຢູ່ ຍັງບໍ່ທັນໝົດ ແຕ່ສິ່ງໃດທີ່ທ່ານທີ່ເຮັດໄດ້ ຊ່ວຍເຫຼືອໄດ້ ກະລຸນາເຂົ້າມາຊ່ວຍເຫຼືອກັນ. ຄືຂ້າພະເຈົ້າກໍເຄີຍເວົ້າໄວ້ຢູ່ໃນໂລກອອນລາຍເນາະ ຂ້າພະເຈົ້າເຄີຍຮຽກຮ້ອງອະດີດນາຍທະຫານກໍດີ ຊຶ່ງອາເມລິກາຈັດເປັນໃນກຸ່ມຂອງລີ້ໄພການເມືອງແລ້ວ ທີ່ໂຕນມານີ້ກໍຈຳນວນຫຼວງຫຼາຍ ກໍບໍ່ຮູ້ວ່າໄປຢູ່ໃສ ຂ້າພະເຈົ້າກໍຮຽກຮ້ອງຢູ່ເໝືອນກັນ ແຕ່ວ່າວັນໜຶ່ງມັນອາດຈະສະທ້ອນໄດ້. ເອົາລະ ເຮົາບໍ່ເວົ້າກັນໄປຈຸດນັ້ນ ແລ້ວຢາກຍ້ອນບັນຫາໜຶ່ງໄປຫາທາງຄົນລຸ້ນໃໝ່ເນາະ ທີ່ທ່ານໄດ້ເຫັນຜູ້ສຸດທ້າຍເນາະ ນັ້ນກໍຄົນລຸ້ນໃໝ່ທີ່ມາເຕີບໂຕຢູ່ໃນອາເມລິການີ້ ທ່ານກໍຊິໄດ້ຮູ້ຈັກໄປແລ້ວຈາກໂລກອອນລາຍ ຊຶ່ງໄດ້ລົງເຜີຍແຜ່ໄປ ບຣອດແຄສໄປຜ່ານທາງສະຖານີລາວ OCTV ໂດຍການດຳເນີນລາຍການຈາກທ່ານແສງ ຈິນນາໄລກໍດີ ເຂົາຄົນນັ້ນແມ່ນໃຜເນາະ. ແລ້ວມື້ນີ້ທ່ານກໍມານັ່ງຢູ່ທີ່ນີ້ອີກ ຢາກມາຈຸດປະກາຍອີກຄັ້ງໜຶ່ງ ໃນເມື່ອຄົນຜູ້ນີ້ໄດ້ໄປເຫັນສະພາບ ຫຼື ໄປຮ່ວມໃນຂະບວນການຂອງ ADL ຊຶ່ງເພິ່ນຢູ່ໃນ Young Professional ໃນຂະບວນການນີ້ ທີ່ໄດ້ຕັດສິນໃຈໄປຮ່ວມກັນຢູ່ທີ່ປະເທດສະວິດເຊີແລນ ທີ່ອົງການ United Nations ສະຫະປະຊາຊາດ ເພິ່ນໄດ້ຮັບຂໍ້ມູນ ໄດ້ເຫັນສະພາບຄວາມເປັນຈິງຂອງຄະນະລັດຖະບານລາວທີ່ສົ່ງຄະນະເຈົ້າໜ້າທີ່ມາໃນມື້ນັ້ນແນວໃດ. ເພາະສະນັ້ນ ຢາກຂໍສະບາຍດີເພິ່ນນະ ສະບາຍດີ. ກ່ອນອື່ນເບິດ ຢາກໃຫ້ທ່ານແນະນຳຕົວວ່າ ຄັ້ງໜຶ່ງອີກວ່າ ທ່ານແມ່ນໃຜ ແລະ ມື້ນີ້ທ່ານມານັ່ງຢູ່ນີ້ ທ່ານມີຂໍ້ມູນຫຼາຍໆຢ່າງຈາກການປະຊຸມມາຈາກເມືອງເຈນີວານັ້ນ. ຂ້າພະເຈົ້າເຄີຍເວົ້າໄວ້ວ່າ ໜຶ່ງ ທ່ານໄດ້ເຫັນເຈົ້າໜ້າທີ່ຝ່າຍລາວຕອບຄຳຖາມຂອງເຈົ້າໜ້າທີ່ຫຼາຍໆປະເທດ. ຖານະທີ່ທ່ານໄດ້ຮຽນຮູ້ມາແລ້ວ ສິ່ງທີ່ເຈົ້າໜ້າທີ່ລາວຕອບນັ້ນ ຫຼາຍຄົນກໍຮ້ອງໂຮເຊື່ອແບ້ວ່າຊັ້ນຊະ. ແລ້ວທ່ານຄືຜູ້ໜຶ່ງນະ ກໍຜູ້ໜຶ່ງຄືກັນທີ່ເຫັນ ທ່ານຮູ້ສຶກຈັ່ງໃດ? ເຈົ້າ ສະບາຍດີພໍ່ແມ່ພີ່ນ້ອງລາວທົ່ວໂລກເນາະ. ຂ້າພະເຈົ້າຊື່ ເພັດປະເສີດ ໂຄສົມບັດ ພາສາອັງ ຊື່ອາເມລິກັນວ່າ Peter ໂຄສົມບັດ. ຂ້າພະເຈົ້າໄດ້ມາເຕີບໃຫຍ່ໃຫຍ່ໂຕຢູ່ສະຫະລັດອາເມລິກາ ແລ້ວກະບໍ່ໄດ້ຮູ້ເລື່ອງພາສາລາວກໍບໍ່ເກັ່ງປານໃດເນາະ ເວົ້າຜິດພາດ ບໍ່ເປັນ ເຈົ້າ. ຂ້າພະເຈົ້າກໍເປັນຢູ່ໃນຈຳນວນໜຶ່ງທີ່ຫົກທ່ານທີ່ໄດ້ເຂົ້າໄປນັ່ງທາງໃນ ຢູ່ໃນ Oval United Nations ອັນນັ້ນເຫັນ ເພາະນັ່ງຢູ່ທາງຫຼັງ ແລ້ວກໍຫຼຽວເຫັນອັນທີມງານຂອງທ່ານບົວພາເພິ່ນມາ ພູຜາ ພູຜາເນາະ ບໍ່ແມ່ນບົວພາ ພູຜາ ຂໍໂທດ ເພິ່ນເລື່ອງຕອບຄຳຖາມຕ່າງໆ. ກ່ອນອື່ນເບິດ ອັນ ຂ້າພະເຈົ້າຢາກອະທິບາຍໜ້ອຍໜຶ່ງວ່າ ADL ຫຼືລາງເທື່ອກໍອັນ refer as a Young Professional YPDL ເນາະ. ຢາກອະທິບາຍໜ້ອຍໜຶ່ງວ່າ the role ຂອງ YPDL ແມ່ນຫຍັງຢູ່ໃນ ADL. ອັນ mainly ອັນ serve as role as think tank, bridging the gap ໃຫ້ລະຫວ່າງອັນ older ອັນທ່ານຜູ້ໃຫຍ່ລຸ້ນພໍ່ລຸ້ນແມ່ກັບ younger generation like myself, to seek a common solution to the problem ຢູ່ໃນເມືອງລາວ. So we ຄົ້ນຄວ້າວ່າ mechanism ລະບົບໃດແບບສັນຕິວິທີ ບໍ່ໄດ້ຄົ້ນຄວ້າເຖິງວ່າຈະຊິເອົາປືນພາໄປເລວ ຫຼືໄປຂ້າຟັນລັນແທງ ສ້າງຄວາມວຸ່ນວາຍຢູ່ໃນແບບ terrorist activity. ລາງເທື່ອຢູ່ໃນ UPR ເພິ່ນກໍເວົ້າເຖິງວ່າ UPS ເພິ່ນ imply ອັນນັ້ນໜຶ່ງຢູ່ລະ ເຂົ້າໃຈເພິ່ນ imply ເຮົາຊິເປັນ terrorist act ບໍ່ ອັນນັ້ນໜຶ່ງ ເພິ່ນເວົ້າໃຫ້ອັນຄົນທົ່ວໂລກໄດ້ຟັງ ເພິ່ນກໍ refer ໃຫ້ ເພິ່ນກໍເຫັນໃຈພວກເຮົາວ່າເລື່ອງ earthquake ອັນນັ້ນ ເລື່ອງແພເພິ່ນຢູ່ໃນ Paris ຕອນນັ້ນເກີດກໍ ແຕ່ວ່າຢາກອະທິບາຍ clear ວ່າພວກຂ້າພະເຈົ້າຢູ່ໃນ ADL YPDL ທີມງານນີ້ ຢາກຊອກຫາວິທີສັນຕິວິທີໃນກົດໝາຍຂອງໂລກ ຢູ່ໃນ international level ຢູ່ໃນ UPR United Nations ຄືເຊັ່ນຕົວຢ່າງ we utilize UPR as means of communicating ແປວ່າຊິໃຊ້ UPR ນີ້ລະ ຈະຕັ້ງຂໍ້ມູນ ແລະ ເວົ້າເລື່ອງຄວາມຈິງບັນຫາຢູ່ໃນປະເທດເຮົາຫັ້ນ ໃຫ້ເປີດໂອກາດ ແລະ ໃຫ້ອັນນ່າ elevate ຫຼືວ່າໃຫ້ raise awareness ໃຫ້ຄົນທົ່ວໂລກຟັງ ໃຫ້ປະເທດຕ່າງໆຟັງ ເບິ່ງໃຫ້ຮູ້ຈັກໃນເລື່ອງລາວ ໄຂຄວາມເປັນຈິງ ໄຂ ຄວາມເປັນຈິງ ເຈົ້າ ກໍນຳໄປສູ່ ເພາະວ່າສ່ວນເພິ່ນຫັ້ນລະແມ່ນວ່າ ສ່ວນທາງລາວ PDR ເພິ່ນກໍເວົ້າໄປແບບສິ່ງທີ່ງາມໆ ຄືແບບອັນດີເບິດເນາະ ໂອເຄເບິດ ຄັນຍັງບໍ່ດີກໍກຳລັງພະຍາຍາມຈະປົວແປງ ກຳລັງຮຽນຢູ່ກໍມີ ເພິ່ນເວົ້ານະ learn as we go ອັນນັ້ນກໍເວົ້າແບບພາສາຕະຫຼາດເນາະ. ອັນນີ້ລະເຮົາຈຶ່ງອັນນັ້ນ ມັນກໍຕ້ອງເບິ່ງສອງກ້ຳສອງຝ່າຍ ທີ່ສິ່ງທີ່ລາວ ອັນນັ້ນ ADL ເວົ້າໄປ ທີ່ພວກຂ້າພະເຈົ້າໄປ submit ໄປໃຫ້ United Nations ເລື່ອງອັນ recommendations and questions issue ອັນນັ້ນແມ່ນເປັນຄວາມຈິງ. ແລ້ວກໍພໍ່ແມ່ພີ່ນ້ອງຢູ່ເມືອງລາວກໍສົ່ງມາໃຫ້ທາງ ດຣ. ບຸນທອນ ຢູ່ໃນສູນກາງຂອງ ADL ເຮົາ ກໍມີເລື່ອງວ່າ PDL ເຮົາ ແລ້ວກໍ Chief Advisor ຂອງເຮົາເນາະ ທ່ານ ດຣ. ສິນ ໄດ້ປະກອບຄວາມເລື່ອງລະອ່ານ ເຮົາ complete ແລ້ວກໍຕ້ອງໃຫ້ມອບໃຫ້ອັນທ່ານ ດຣ. Cooper ໄປ submit ໃຫ້ຢູ່ໃນອັນອົງການສະຫະປະຊາຊາດ. ສ່ວນມັນເປັນເວລາຍາວນານ 6-7 ເດືອນກ່ອນຊິມາຮອດເຖິງເມືອງເຈນີວາ ບໍ່ແມ່ນວ່າຊິໄດ້ປຶບປັບໂລດ ຈັ່ງຊັ້ນມັນເປັນເວລານານ ອັນກໍໃຊ້ເວລາຫຼາຍຊົ່ວໂມງປະກອບເອກະສານ ເກັບກຳເອກະສານ. ສິ່ງທີ່ໄດ້ມາເນາະ ຢາກໃຫ້ທ່ານເລົ່າວ່າ ສິ່ງທີ່ໄດ້ຂໍ້ມູນມານີ້ນະ ແລ້ວມັນມາເປັນແບບໃດ ຈາກຄົນລຸ້ນໃໝ່ທີ່ເຂົາສົ່ງເປັນວິດີໂອຄລິບບໍ ຫຼືວ່າຂຽນຜ່ານອີເມວບໍ information ກ່ຽວກັບການກະທຳຂອງລັດຖະບານລາວນີ້ ຈາກຈຸດໃດໄປເຖິງຈຸດໃດ? ເຮົາຮູ້ຢູ່ວ່າ top ຂອງການບໍລິຫານນີ້ອວບຜ່ານແລ້ວ ແລ້ວເຮົາເອົາຈຸດໃດໄປກ່ອນ? ເຊັ່ນວ່າ ການພັດທະນາ ຊີ້ຊະ ມັນບໍ່ເຂົ້າໄປສູ່ຊົນນະບົດ ຢ່າງໂຮງຮຽນເຮົາເຫັນກັນແລ້ວ ມັນກັບບ້ານກັບ ລະຫວ່າງເມືອງກັບຊົນນະບົດນີ້ ມັນໄກກັບປານຟ້າກັບດິນ. ແລ້ວຈຸດນີ້ຢາກໃຫ້ທ່ານອະທິບາຍຕື່ມວ່າ ການດຳເນີນນະໂຍບາຍຂອງລັດຖະບານລາວໃນຍາມນີ້ນີ້ ທຸກຄົນກໍຮູ້ວ່າ 40 ປີແລ້ວ ມັນບໍ່ຖືກແລ້ວ ຜິດພາດຄັ້ງໃຫຍ່ແລ້ວ. ຢາກໃຫ້ທ່ານອະທິບາຍເບິ່ງວ່າ ຢາກອະທິບາຍເນາະ ເພາະວ່າທີ່ຕາມໄດ້ອັນນ່າ ທາງ ດຣ. ບຸນທອນ ທາງ ADL ເຮົາໄດ້ຮັບຂໍ້ມູນຫຼາຍໆຢ່າງ massive information data ເນາະ ມາ ແລ້ວບັດນີ້ວ່າເຮົາຊິເລືອກເອົາແບບໃດ ຊິເອົາ ຊິຫຍໍ້ລົງມາໃຫ້ອັນ ເພື່ອຈຸດສຳຄັນສຳຄັນ ຄືເຖິງວ່າເລື່ອງອັນນັ້ນນະ ການສຶກສານີ້ມັນກໍສຳຄັນ ໂອເຄ education ປະເທດໃດບໍ່ມີການສຶກສາ ແລະ ບໍ່ມີອະນາຄົດ Any country that has no education doesn't has no future ຖືກຕ້ອງ for the country ເພາະວ່າພົນລະເມືອງໄດ້ສ້າງເປັນປະເທດ. ແມ່ນລະ ໃຊ່ ຖ້າປະເທດໃດປະເທດໜຶ່ງມີການສຶກສາສູງ ບໍ່ຈຳເປັນວ່າມີດິນດອນຕອນຫຍ້າ ຄືສິງກະໂປ ເຈນີວາ ສະວິດເຊີແລນ ປະເທດນ້ອຍໆ ລະບົບການສຶກສາຂອງເຂົາຫຼາຍ ບຸກຄະລາກອນກໍສູງ ບໍ່ວ່າຍີ່ປຸ່ນຄືກັນ ຖ້າເປັນ number one global economy ອັນນ່າ ເກົາຫຼີເໜືອ ເກົາຫຼີໃຕ້ ເກົາຫຼີໃຕ້ ຈັ່ງຊີ້ ຢາກໃຫ້ວ່າ ພວກເລີຍມາ ອັນນ່າ ມາແບ່ງກັນເລີຍວ່າ ລົງມາ ຫຍໍ້ລົງມາກໍເລີຍມີແຕ່ 21 ຂໍ້ນຳກັນ ກໍມີຫຼາຍ ແຕ່ວ່າສ່ວນຂ້າພະເຈົ້າຂໍເວົ້າສ່ວນທີ່ອັນນ່າ ຄວາມຮັບຜິດຊອບຂອງຂ້າພະເຈົ້າເອງເນາະ ໂອເຄ ແລ້ວມີສາມຢ່າງ ຄືວ່າ ໜຶ່ງ drug trafficking ເລື່ອງອັນການຄ້າຂາຍຢາເສບຕິດຢູ່ໃນລາວ ແລ້ວກໍເລື່ອງອັນ human trafficking ກໍຄືກັນ ແລ້ວກໍຕົວສາມເປັນເລື່ອງ corruption ເລື່ອງທີ່ເລື່ອງເກີດມາທຸກສິ່ງທຸກຢ່າງມັນເກີດຂຶ້ນຍ້ອນອາດຈະເລື່ອງ corruption ເລື່ອງ ພາສາລາວ ຄ່າຈ້າງສິນບົນເນາະ ຄ່າຈ້າງສິນບົນ ແລະ ເລື່ອງຄ່າຈ້າງສິນບົນ ຍ້ອນເລື່ອງນີ້ມັນເກີດມາ ມັນເລື່ອງນີ້ ເພາະວ່າທຸກສິ່ງທຸກຢ່າງມັນເກີດມາກໍລະນີທີ່ວ່າ ແມ່ນເຈົ້າໜ້າທີ່ໄດ້ໜ້າທີ່ປົກປ້ອງ ປາບປາມຄົນໂຈນຄ້າຢາເສບຕິດຜິດພາດ ໜ້າທີ່ເຈົ້າເພື່ອເຮັດ ແຕ່ວ່າເຮັດເປັນລຸກແນວອື່ນ ພວກເນີ້ຍ ຍ້ອນ corruption ຍ້ອນອັນພວກນັ້ນລະ ເຂົາເຈົ້າປ່ອນເງິນໃຫ້ພວກເພິ່ນ ມັນເປັນຈັ່ງຊີ້ ແຕ່ເຈົ້າໜ້າທີ່ມັນກໍ cooperation ກັນຢູ່ຫັ້ນລະ ມັນ 100% ຢູ່ແລ້ວ ແຕ່ເພິ່ນກໍປະຕິເສດຄືກັນ ຄືວ່າ evidence ຄືອັນນ່າ ຢູ່ໃນ YouTube ສິ່ງທຸກຢ່າງເຮົາເຫັນເນາະ ເຈົ້າໜ້າທີ່ຂອງອັນນ່າ ຕຳຫຼວດຂອງໄທໄປຈັບມາ ແລ້ວກໍເຫັນຢູ່ໃນ YouTube ແລ້ວຄວາມອັນນ່າ confession ຈາກອັນນ່າ drug ອັນນ່າ dealer ເຂົາເຈົ້າເອງນະ ກໍມາຈາກເມືອງລາວ ເຂົາເຈົ້າວ່າທຸກສິ່ງທຸກຢ່າງ evidence ຕ່າງໆ ແມ່ນ point ວ່າ ອັນນ່າ ລັດຖະບານລາວ ຫຼື ຕຳຫຼວດຄົນລາວຫັ້ນນະ ຂັ້ນສູງ ເຂົາເຈົ້າຮອດພຸ້ນລະ ມີສ່ວນກ່ຽວຂ້ອງກັບເລື່ອງການ trafficking ເລື່ອງຄ້າຢາເສບຕິດ ກັບເລື່ອງວ່າ ອັນສອງມາກັບເລື່ອງວ່າ ອັນເລື່ອງອັນນ່າ ເດັກນ້ອຍຜູ້ຍິງ ເລື່ອງວ່າ human trafficking ແລ້ວໄດ້ຂ້າມມາເມືອງໄທ ແລ້ວຖືກເປັນຈັບໄປ ບໍ່ໄດ້ຈ່າຍຄ່າແຮງງານໄປ 2 ປີເນາະ ເຂົ້າຊອກທຸກສິ່ງທຸກຢ່າງ ໄດ້ອັນນ່າ ເລື່ອງ sex industry ທຸກສິ່ງທຸກຢ່າງ ອັນນີ້ກໍຄືກັນ ກໍແມ່ນ ອັນລັດຖະບານລາວໂດຍກົງມີອັນ directly involved ຄືວ່າໂດຍກົງ ຄືວ່າເຮົາໃບອັນ passport ເຈົ້າທີ່ອອກມານີ້ ບໍ່ວ່າອາຍຸ ເພິ່ນກໍຕີໃສ່ອາຍຸນີ້ passport ທຸກສິ່ງຢ່າງຄືກອງກັນເຫັນຢູ່ໃນອັນ YouTube video ກໍແມ່ນອັນ passport ຂອງລາວຢ່າງແທ້ຈິງ. ອັນນີ້ບໍ່ແມ່ນອັນ ບໍ່ແມ່ນຂອງປອມຂອງຫຍັງເລີຍ. ມີແຕ່ວ່າສິ່ງທີ່ບໍ່ແມ່ນຄວາມຈິງ ແລ້ວແມ່ນອາຍຸຂອງເດັກນ້ອຍ. ມັນເປັນຈັ່ງຊີ້ເດ້. ກໍຈັ່ງຊີ້ນະ ອັນນີ້ກໍຍັງເກີດຂຶ້ນຍ້ອນວ່າ corruption ເນາະ. ໝາຍຄວາມວ່າ corruption ນີ້ເນື່ອງມາຈາກເຈົ້າໜ້າທີ່ລາວ ໂດຍຄວາມເປັນຈິງແລ້ວ ຈະບໍ່ມີຄວາມໂປ່ງໃສທຸກດ້ານ, ບໍ່ມີຄວາມເປັນທຳໃຫ້ແກ່ປະເທດຊາດຂອງຕົນເອງ. ຈະຈິງຫຼືບໍ່ໃນຈຸດນີ້ ທ່ານຄິດວ່າແນວໃດ? ແມ່ນລະ ເລື່ອງນານາຊາດຈຶ່ງຕຳໜິຕິຊົມໃນຂະນະນີ້ ຈຶ່ງພະຍາຍາມທີ່ຈະຜັກດັນ. ເຂົາເຈົ້າເຫັນມັນຄວາມລະຫວ່າງການເບິ່ງນານາຊາດ ເບິ່ງຫຼຽວເບິ່ງລາວເນາະ ກັບຄົນພາຍໃນລາວເບິ່ງຕົວເອງວ່າຈັ່ງໃດ. ເຂົາເຈົ້າກໍຮູ້ຢູ່ ມັນແຕກຕ່າງ ຄືວ່າ ຄືເຮົາຢູ່ນອກເຕີບໃຫຍ່ໆໂຕ ຢູ່ໃນຕ່າງປະເທດ ເລື່ອງ corruption ຕ່າງໆ ເຮົາ ມັນເນາະ ມັນພວກນັ້ນບໍ່ເປັນຄົນດີ ເຂົາເຈົ້າຄວນໄປຖືກຄຸກ. They deserve to be in jail. ແຕ່ວ່າ mentality mindset ແລະ ທາງດ້ານຈິດຕະສາດຂອງຄົນລາວປັດຈຸບັນດຽວນີ້ຫັ້ນນະ ຢູ່ໃນຫັ້ນນະ ຈາກຂັ້ນເທິງເພິ່ນລົງມາ ເຂົາຖືວ່າເປັນຄົນດີ ມີຄວາມສາມາດ. ກ່ອນເຈົ້າຈະໄດ້ຕຳແໜ່ງນັ້ນ ແປວ່າເປັນການລົງທຶນ ເປັນ investment for their reason ບໍ່ແມ່ນວ່າເພື່ອຊາດເພື່ອຫຍັງ investment ເພາະວ່າຕຳແໜ່ງດີ ເງິນກໍເຈົ້າເຂົ້າມາເຂົ້າຖົງຫຼາຍ ເງິນປໍໂຕະກໍຕ້ອງໄດ້ຫຼາຍຂຶ້ນ. ອັນນີ້ມັນເປັນຕຳແໜ່ງທີ່ວ່າຊື້ ຊັ້ນລະ ພວກລູກຫຼານເຮົາລາວເຮົາແມ່ນບໍ່ ຈົບມານີ້ກໍຕ້ອງຊື້ເອົາອັນນ່າໃບປະກາດ ທຸກສິ່ງທຸກຢ່າງກໍຊື້ເອົາ ອອກມາກໍຊື້ຕຳແໜ່ງອັນນ່າ ຢູ່ເຮັດວຽກເຮັດການນີ້. ອັນນີ້ມັນຖືວ່າເປັນການ investment ແທ້ແລ້ວເລື່ອງລະບົບນີ້ມັນຂາດເຂີນຫຼາຍຢ່າງ ຄັນຊິວ່າແບບ competition ມັນບໍ່ assure ເລື່ອງ merit ຄວາມສາມາດ ກໍບໍ່ມີ ເຂົາເຈົ້າຊື້ໃບປະກາດຈົບ ແລ້ວກໍຄວາມຍຸຕິທຳ ຄວາມສະເໝີພາບ. ສະນັ້ນມັນເຮັດໃຫ້ອັນນ່າ ທຸກສິ່ງທຸກຢ່າງມີໄພອັນຕະລາຍຕໍ່ປະເທດຫຼາຍທີ່ສຸດ ເລື່ອງວ່າ mindset ເລື່ອງວ່າ corruption is good ເຈົ້າມີຄວາມສາມາດເກັ່ງ ເຈົ້າ ໂອ້ ຖ້າໄປມັນ ໂອ້ ເຈົ້າອັນນັ້ນ ເພິ່ນທ່ານນາຍົກ ອັນນ່າ ລັດຖະມົນຕີ ໂອ້ ເບິ່ງເຮືອນເພິ່ນຫຼູຫຼາແມ່ນບໍ່? ແຕ່ທ່ານຜູ້ນຳຕ່າງໆ ເປັນຫຍັງເຮືອນເພິ່ນຄືວ່າຄວາມຮັ່ງມີມັນເຫຼືອຫຼາຍກວ່າອັນນ່າ President Obama ຂອງສະຫະລັດອາເມລິກາ ປະເທດນ້ອຍໆ ປະຊາຊົນຫັ້ນ ມື້ໜຶ່ງຫັ້ນບໍ່ພໍໄດ້ອັນນ່າ ດອນໜຶ່ງ ແຕ່ວ່າຜູ້ນຳຂອງລາວເປັນຫຍັງວ່າມີເງິນຫຼາຍກວ່າ President Obama ຫຼືວ່າ President ຂອງອັນນ່າ Chancellor ຂອງອັນນ່າ ເຢຍລະມັນກໍໄດ້ ວ່າຊັ້ນໄປ ເພາະເພິ່ນມີຫຼາຍອີ່ຫຼີເດ້ເນາະ. ບໍ່ແມ່ນເວົ້າອັນວ່າແບບວ່າ ເລື່ອງຈິງ ໃສ່ຮ້າຍປ້າຍສີ ເລື່ອງຈິງ ສໍ້ລາດ ສໍ້ລາດບັງຫຼວງ ອັນນີ້ ແລ້ວຄົນໃດ ໂອ້ ດີ ບັດນີ້ລູກນ້ອຍລຸ້ນໃຫຍ່ທີ່ໃຫຍ່ປະເທດ ເຈົ້າ ເຮັດຈັ່ງໃດ ກູຊິຂຶ້ນໄດ້ຕຳແໜ່ງນັ້ນ ກູຊິສໍ້ລາດ ວິທີກິນແບບໃດ? ເຂົາເຈົ້າຮຽນໄປແບບຊີ້ເດ້ ເຂົາເຈົ້າບໍ່ໄດ້ຮຽນເຂົ້າໃຈວ່າຄວາມລູກນ້ອຍ ຄືເຮົາຊິໄປອັນສະໝັກງານນີ້ ເຮົາ resume ເຮົາ ຄວາມສາມາດໃນຕ່າງໆ ເຮົາຈະມາເຮັດໄດ້ການທີ່ requirement ຂອງວຽກເຮົາເຊັ່ນບໍ່ ແຕ່ວ່າເຂົາເອົາຫາຫຼັງຈາກບັດ mindset ຂອງຢູ່ເມືອງລາວແມ່ນວ່າ ຂ້ອຍໄດ້ຕຳຫຼວດໄປຊີ້ ມີແບບໃດວິທີກິນຕຳຫຼວດ ໃດໄປເກັບເອົາເງິນຈາກຄົນຂັບຂີ່ບໍ່ ທຸກຊັ້ນ ເຂດນີ້ເຂົາຂາຍລົດ ບໍ່ແມ່ນນະ ອັນເຂົາຂາຍຢາຢູ່ແຈໃດ ຄັນເຂົາຕ້ອງມາແບ່ງກັນ ຈັ່ງຊີ້ ມັນແນວຄິດເຂົາແບບຊັ້ນ. ເຂົາບໍ່ໄດ້ບອກວ່າຄວາມປອດໄພປະຊາຊົນຈິງຈັ່ງໃດ ຄວາມຂີ້ລັກມັກສົນບໍ່ ພວກຂ້າປຸ້ນລັນເຊ ເຂົາບໍ່ໄດ້ຄິດວ່າຈັ່ງຊັ້ນ ບໍ່ໄດ້ຄິດເຖິງຊາດເປັນໃຫຍ່ ບໍ່ເຖິງຊາດເປັນໃຫຍ່ ກໍເລີຍວ່າມີແຕ່ວ່າເອົາຄວາມຕົວລອດ ກໍຍ້ອນວ່າມັນຮົ່ວມາແຕ່ທາງເທິງ ລະດັບການສຶກສາຂອງ ລະດັບການສຶກສາ ຄືຕົວຢ່າງ ຄືຂ້າພະເຈົ້າໃຫຍ່ເປັນເວລາຫຼາຍປີ ຢາກເປັນ ຢາກເບິ່ງຈັ່ງໃດໃຫ້ເປັນຕົວຢ່າງ ເປັນຮີໂຣເນາະ ຄວາມຈິງ ຄວາມຈິງຢາກເປັນຮີໂຣນຳ ຢາກໃຫ້ເປັນຮີໂຣ ເປັນ example lead by example ຢາກເປັນ ຄືອັນນ່າ ຮີໂຣຂອງຂ້າພະເຈົ້າກໍຄືມີການດີບໍ່ ເນວສັນ ແມນເດລາ ຫຼາຍໆ ຢາກເບິ່ງມາເປັນຄົນລາວ ຢາກເຫັນຄົນລາວຄົນໃດຄົນໜຶ່ງ ປັດຈຸບັນກໍຢາກເຫັນຢູ່ ຂ້າພະເຈົ້າໄດ້ຝັນ ໄດ້ກໍນົບໄຫວ້ຢູ່ ແມ່ນໃຜຊິມີຄວາມສາມາດ ມີອັນນ່າ ເອກາສາມາດ ຄືອັນນ່າ ບໍຣິສ ອັນນ່າ ຄືອັນນ່າ President Gorbachev ບໍ່ Boris Yeltsin ປ່ຽນປະເທດເຂົາຈາກລັດທິຄອມມູນິດມາເປັນເສລີ ຂ້າພະເຈົ້າກໍທຸກມື້ກໍຢາກເຫັນຢູ່ ເພາະມັນດີເພື່ອປະຊາຊົນເລີຍ ເຈົ້າ ຄັນປະຊາຊົນເຈົ້າຫັ້ນນະ ຢູ່ດີກິນດີ ມີການສຶກສາສູງ ໝົດທຸກຄົນຮັ່ງມີນຳກັນໄດ໋ ເພາະວ່າ number of millionaire ກໍມີຫຼາຍຂຶ້ນ ຄົນທຳມະດາສາມັນເຈົ້າກໍສາມາດມາເປັນ millionaire ໄດ້ ຄືຢູ່ອາເມລິກາ ເຮົາຢູ່ອາເມລິກາເປັນຫຼາຍປີແລ້ວ ແລ້ວເຮົາຮູ້ວ່າລະບົບ system ຂອງເຂົາ mechanism within economic system ຂອງເຂົາ how would you climb economic ladder ຂອງເຂົາ ເຈົ້າ ຄື Bill Gates ກໍລູກທຳມະດາສາມັນ ເປັນຫຍັງເປັນ super ອັນນັ້ນນະ ເປັນອັນນ່າ Number one, the richest man in the world ແມ່ນບໍ່? ອັນນ່າ Warren Buffett ຫຼາຍໆ Warren Buffett ຄືກັນ. ຄັນເປັນຄົນທຳມະດາ ມີລົດແທ້ທຳມະດາ ກໍຢູ່ເຮືອນອັນລະສອງສາມຫ້ອງ ພໍ່ແມ່ແລ້ວ ກໍເລື່ອງນອກຄວາມສາມາດ. The competition based on competency and merit ນີ້ມັນສຳຄັນ. ບໍ່ແມ່ນວ່າ based on ວ່າສັກພັກພວກ ແລ້ວຊື້ຕຳແໜ່ງອັນນັ້ນນີ້ໄດ້. ມັນຜິດກົດຂອງ whether market ບໍ່ quality assurance ຕ່າງໆ ມັນຜິດເບິດ ມັນບໍ່ສຳເລັດຜົນ. ແມ່ນລະ. ເສຍເງິນທົ່ມເທໃສ່ຈັ່ງໃດກໍບໍ່ໄດ້ ຈະຕ້ອງ solve the original problem ຂອງມັນ. ຖ້າຄົນພາຍໃນຊາດມີການສຶກສາດີ ເວລານັ້ນຊາດກໍຢູ່ພາຍໃຕ້ອຳນາດຂອງການບໍລິຫານ ຂອງການພັດທະນາຂອງຄົນໃນຊາດ ແມ່ນບໍ່? ເຈົ້າ. ນັ້ນຈຸດສຳຄັນທີ່ສຸດທີ່ວ່າເຂົາເຈົ້າສົ່ງເສີມການສຶກສາເພື່ອກ້າວໄປສູ່ ຄືປະຊາຊົນເປັນຜົນພວງຂອງການພັດທະນາຂອງຊາດ. ແລ້ວເວລາຄົນໄດ້ຮັບການສຶກສາດີ ໄດ້ງານດີຫຍັງດີ ລັດຖະບານກໍໂອກາດໄດ້ເກັບພາສີເຂົ້າໄປຈັດການປະເທດ ມັນໝູນວຽນ ແມ່ນໂລກນັ້ນເນາະ. ແມ່ນ. ຄືເຮົາຢູ່ໃນໂລກເສລີ ເຮົາເຫັນແລ້ວວ່າພວກນາຍທຶນນີ້ເຂົາພະຍາຍາມເອົາໃຈລູກຄ້າ ຖ້າລູກຄ້າເສຍກໍວ່າເຈົ້າຕ້ອງໝົດໄປ. ແມ່ນບໍ່ວ່າ? ອັນນີ້ສຳຄັນທີ່ສຸດ ທີ່ນີ້ທີ່ທ່ານເວົ້າມາຖືກຕ້ອງທີ່ສຸດ. ແລ້ວຖ້າລະບອບຄອມມູນິດມັນຍັງຢູ່ໃນລາວຕະຫຼອດໄປ ຄົນທັງໝົດຄິດຢູ່ແບບນີ້ນະ ດົນປານໃດປະເທດລາວເຮົາຈັ່ງຊິຜ່ານພົ້ນສິ່ງເຫຼົ່ານີ້ໄປໄດ້? ທ່ານຄິດວ່ານະ ຊິແກ້ໄຂຈຸດໃດໄດ້? ໃນເມື່ອເອເຣຍເຮົາກໍສ້າງຄວາມຝັນຂຶ້ນມາໄດ້ ຄິດວ່າເຮົາຊິກ້າວຜ່ານຝ່າອຸປະສັກໄປໄດ້ລະດັບໃດ? ອັນນ່າ ຄືນະ long term strategy ເນາະ ກໍມີແຕ່ວ່າ ອັນນ່າ ພວກຂ້າພະເຈົ້າເອງໃນທີມງານ ADL ແລ້ວກໍຢູ່ໃນ behind the scene ກໍມີ strategy ວ່າແບບໃດ. ມີແຕ່ວ່າ use persuasive ແລະ provide evidence ຄວາມຈິງ ມີທຸກສິ່ງທຸກຢ່າງ ເວົ້າຄວາມຈິງ ເປີດໃຈໃຫ້ກັນ ແລ້ວກໍໃຫ້ໂລກເບິ່ງນຳອີກ ແລ້ວກໍໃຫ້ຢາກຮູ້ວ່າລຸ້ນ ອັນນ່າ ທຸກສິ່ງຢ່າງເຮັດໄປ evidence ໃຫ້ໃຜເບິ່ງ. ບໍ່ແມ່ນວ່າໃຫ້ພວກຜູ້ນຳເພິ່ນ ອັນນັ້ນນະ ແຕ່ວ່າ ໄດ້ຜົນປະໂຫຍດໄດ້ ໃຫ້ປະຊາຊົນລຸ້ນອາຍຸຂ້າພະເຈົ້າເອງ ທີ່ມີໃນຄວາມຮັກໃຈເພື່ອຊາດ ທີ່ມີລູກມີຫຼານ ຂ້າພະເຈົ້າກໍມີລູກສອງຄົນແລ້ວ ກໍເປັນຫ່ວງເປັນໃຍເລື່ອງອະນາຄົດຂອງເຈົ້າ ການສຶກສາຂອງເຈົ້າ. ຂ້າພະເຈົ້າຫຼາຍໆທ່ານຢູ່ເມືອງລາວກໍມີແນວຄິດຄືກັນກັບຂ້າພະເຈົ້າເອງ ວ່າມື້ໃດຖ້າວ່າເຈົ້າມີແນວຄິດວ່າມີແບບໂກໂກຍຕຳແໜ່ງນັ້ນ ມັນໄປບໍ່ລອດ ມັນຊິ collapse in one point in time. ແຕ່ວ່າ ແລ້ວຄຳຖາມວ່າ ເປັນຫຍັງຊິຖ້າຮອດຍາວນານຂະໜາດ? ຄັນປ່ຽນໄວໄດ້ເທົ່າໃດແຮ່ງດີ. ບໍ່ຈຳເປັນຊິເຍີ້ຈົນຮອດ ເພາະວ່າໃນລະບົບ system ຂອງມັນນີ້ນະ ມັນ run out of fuel ມັນເອງ ມັນ have circle of lifespan ຂອງທຸກໆລະບົບຂອງອັນນີ້ນະ ຂອງ communism ນີ້ນະ ມັນບໍ່ມີເດ້. ມັນ clearly define ເບິ່ງທີ່ວ່າລະບົບ ຄືເຊັ່ນຕົວຢ່າງເນາະ ຄັນອັນນ່າ clinical test ໂລດ ເວົ້າເຊັ່ນຕົວຢ່າງ ຄືເຮົານີ້ຫຼາຍໆຄົນມາຢູ່ອາເມລິກາ ບໍ່ມີເງິນພໍເຊັນຕິດຖົງມາ ເຮົາສາມາດມີຢູ່ດີກິນດີ. ອັນນີ້ຍ້ອນວ່າລະບົບ mechanism ຢູ່ໃນອັນນ່າ ideology ຂອງ free market, free democracy ອັນນ່າ ideology ຂອງ Marxism, socialism and a single party ເລື່ອງອັນນ່າ ເລື່ອງວ່າອັນນ່າ ປະຊາຊົນຄວາມຢູ່ດີກິນດີ ຄວາມບໍ່ສາມາດທີ່ເປັນໄດ້ດີເທົ່າທຽມກັບ ideology ຂອງ free market, free ອັນນ່າ enterprise, democracy. ລາງຄົນກໍວ່າ ດຽວນີ້ປັດຈຸບັນຫຼາຍໆທ່ານບໍ່ເຂົ້າໃຈ in depth analysis ວ່າເລື່ອງ economic ຂອງຈີນ. ໂອ້ ຈີນອັນນີ້ເກັ່ງຫຼາຍ ເພິ່ນວ່າເກັ່ງວ່າຊັ້ນ. ເພາະວ່າລັດຖະບານອາເມລິກາຕ້ອງໄດ້ໄປຢືມມາຈາກຈີນ ແຕ່ວ່າແມ່ນຢູ່ ແມ່ນ ແຕ່ວ່າໃຫ້ຖາມວ່າປະຊາຊົນຈີນຫັ້ນນະ ເຂົາຈ້າງ 60,000 70,000 ໂດລາ ຢາກໜີຈາກຈີນມາຢູ່ອາເມລິກາ ອອສເຕຣເລຍ ແຄນາດາ ເລີຍມາຖາມດູວ່າ ຄົນຢູ່ອາເມລິກາແມ່ນໃຜຊິໄປຈ້າງ ຊິຢາກໄປເຮັດ ໄປຢູ່ ໄປຕັ້ງອະນາຄົດ ອັນ ຢູ່ຈີນ ມີແຕ່ຈະເອົາໂຮງງານໄປຈ້າງ ເຂົາມີແຕ່ເອົາໄປຈ້າງໃຫ້ພຸ້ນ. ອັນນີ້ມັນໃຫ້ເບິ່ງສຳທຽບກັນ clearly ລະຫວ່າງ all about ລະບົບ ideology about system ຢາກໃຫ້ພໍ່ແມ່ພີ່ນ້ອງຢູ່ລາວໃຫ້ເຂົ້າໃຈ. ເຈົ້າ ມັນ persuade ໃຫ້ເຂົ້າໃຈຈະແຈ້ງເດ້. ເຈົ້າຊິຢູ່ອີກປີລະ ໄດ້ຢູ່ ມີແຕ່ຄົນລຸ້ນອັນນ່າຂັ້ນເທິງເນາະ ເພິ່ນວ່າມີຂັ້ນເທິງຂັ້ນລຸ່ມ ບໍ່ມີເຈົ້າມີນາຍເນາະ ອັນລະບົບເພິ່ນເນາະ ພວກມີແຕ່ສາຍຂັ້ນເທິງ ອັນນ່າເກີດຢູ່ຂັ້ນເທິງກໍຢູ່ແຕ່ຂັ້ນເທິງ ພວກລູກຫຼານເກີດຢູ່ຂັ້ນຕ່ຳກໍເລືອລິ້ງຂີ້ເກືອກລິ້ງເລືອຂັ້ນຕ່ຳຂີ້ຝຸ່ນແຖວໆນັ້ນລະ ບໍ່ມີຈະວ່າໂອກາດຊິຂຶ້ນຍົກການເປັນຢູ່ ການເສດຖະກິດ ການສຶກສາໃຫ້ຕົວເອງໄດ້ດີ. ມັນກໍຢູ່ແຕ່ເທົ່ານັ້ນແຫຼະ. ບາດນີ້ນັບມື້ເພີ່ມທະວີຫຼາຍຂຶ້ນເດ້ບາດນີ້. ແນ່ນອນແຫຼະ. ອັນສາຍຂັ້ນລຸ່ມຂີ້ເກືອກລິ້ງເລືອຕາມຂີ້ຝຸ່ນນັ້ນກໍ ເພາະວ່າຂັ້ນເທິງມັນກໍມີຢູ່ ມັນກໍໜ້ອຍລົງ ໜ້ອຍລົງ ພວກນີ້ມັນຫຼາຍຂຶ້ນແລ້ວ. ບາດນີ້ຄົນຈົນຕາແຈແລ້ວ ບໍ່ມີຢູ່ມີກິນ ຢູ່ກໍຕາຍ ເຮັດອັນໃດອັນໜຶ່ງຢາກໃຫ້ມີຄວາມປ່ຽນແປງກໍຕາຍ. ຂ້ອຍເຊື່ອວ່າຄົນຈະເລືອກເອົາວ່າເຮັດແນວໃດຈຶ່ງຊິໃຫ້ຊີວິດຕົວດີຂຶ້ນ ໃຫ້ອະນາຄົດລູກຕົວເອງດີຂຶ້ນ. ເຂົາເຈົ້າຕ້ອງປະທ້ວງ ເຂົາເຈົ້າຊິເຮັດແນວໃດໜຶ່ງ ມີແຕ່ວ່າ what time ອີກດົນປານໃດ. ແຕ່ເຮົາແລ້ວກໍມີແຕ່ວ່າບໍ່ຢາກໃຫ້ເຖິງຢາກເຫັນໄປຊັ້ນ ແບບສັນຕິວິທີ ແບບເຊັນສັນຍາກັນ ທີ່ພວກເພິ່ນເຮັດອັນນັ້ນລະ ກໍປ່ຽນກັນ ມີຫຼາຍພັກ ມັນກໍດີຄືກັນ ມີການແຂ່ງຂັນກັນ ເຈົ້າ ການແຂ່ງຂັນ ອັນນີ້ມັນ assuring ເຂົາເອີ້ນ quality assurance mechanism ຢູ່ໃນລະບົບ ບໍ່ວ່າ politics ບໍ່ວ່າ in business ບໍ່ວ່າ in manufacturing. In order to produce the best quality, it has to have competition. ຕໍ່ສູ້ດ້ານມັນສະໝອງ ເຈົ້າ ໃຜຈະດີກວ່າ Exactly. ແມ່ນລະ ແມ່ນລະ ຄືກັນ ເປັນຫຍັງຄືລະບົບອາເມລິກາ every 4 year ອັນຍ້ອນວ່າມັນ constantly changing demand the situation ທຸກສິ່ງຢ່າງມັນລະບົບປ່ຽນແປງຢູ່ຕະຫຼອດ ແລ້ວຫົວໃໝ່ລຸ້ນໃໝ່ ເຫັນບໍ່ ຄືບໍ່ຢູ່ບ່ອນເກົ່າ ເຈົ້າ ບໍ່ຢູ່ບ່ອນເກົ່າ ມີຄວາມຄິດ 4 ປີຂອງຄົນບໍ່ເອົາອີກແລ້ວ ເຈົ້າ ເອົາຜູ້ໃໝ່ມາແຕກຕ່າງ ຄົນໃໝ່ມີຄວາມສາມາດດີກວ່າ ບໍ່ແມ່ນວ່າເບິ່ງຜູ້ນຳລາວ ຜູ້ໃດກໍມີແຕ່ອາວຸໂສ ກໍແມ່ນບໍ່ເຄົາລົບນັບຖື ເຂົາຜູ້ເກົ່າແລ້ວ ເຂົາຢູ່ໃນພັກດຽວເລີຍ ແນວຜູ້ພັກດຽວ ຊື່ດຽວ ມີເສັ້ນມີສາຍຢູ່ໃນລະດັບລູກຫຼານຂັ້ນເທິງເນາະ ກໍຄືຂ້າພະເຈົ້າເວົ້າມາແລ້ວ ຢູ່ຂັ້ນເທິງບໍ່ຕ້ອງຢູ່ແຕ່ຂັ້ນເທິງ ອັນນ່າ ຄືອັນນ່າ ພີ່ນ້ອງຂ້າພະເຈົ້າກັບລູກ ອັນນ່າ ຂັ້ນລຸ່ມກໍກິນເກືອກເຫຼືອຕາມກິນຝຸ່ນຢູ່ນັ້ນລະ ກະເດືອນໜຶ່ງສອງເດືອນກໍບໍ່ໄດ້ລະ ອັນນັ້ນ ເງິນເດືອນນຳຢູ່ຊັ້ນເຈົ້າ. ໂອເຄ ມາເຖິງຈຸດນີ້ແລ້ວ ທ່ານກໍອະທິບາຍໄດ້ດີພໍສົມຄວນ ແຕ່ເຮົາຢາກເນັ້ນໜັກຫຼາຍໆເລື່ອງເນາະ ຫຼາຍໆຄວາມລະອຽດ ແຕ່ເວລາຂອງເຮົາຊິບໍ່ພຽງພໍເທົ່າທີ່ຄວນເນາະ ເພາະສະນັ້ນຢາກໃຫ້ທັງທ່ານຊື່ນ ໃນຖານະທ່ານໄດ້ ຢາກສະຫຼຸບລົງເນາະວ່າ ທີ່ເທົ່າຜ່ານມາເປັນອະດີດ ແຕ່ເປັນບົດຮຽນຍ້ອນມາສອນຄົນລຸ້ນໃໝ່ໃນປັດຈຸບັນ ຂ້າພະເຈົ້າເຊື່ອວ່າຢ່າງນັ້ນ ແຕ່ບໍ່ແມ່ນເຮົາເລົ່າເລື່ອງເກົ່າມາເລົ່າຜິດກັນ ຂ້າພະເຈົ້າບໍ່ຢາກໃຫ້ຄົນນັ້ນທັງຫຼາຍຄິດແບບນັ້ນ ທີ່ຂ້າພະເຈົ້າຟັງນີ້ນະ ໂອ້ຍ ຢ່າເວົ້າເລື່ອງເກົ່າ ມັນເປັນຈິງຫັ້ນ ບໍ່ແມ່ນເລື່ອງເກົ່າທີ່ບໍ່ທັນຖືກແກ້ບັນຫາ ຍັງເປັນອະດີດຝັງໃຈຄົນລຸ້ນໃໝ່ທີ່ເຂົາຖາມວ່າເປັນຫຍັງເຮົາຈະຕົ້ນມາພໍ ເອົາປະເທດເຮົາຢູ່ເມືອງລາວພຸ້ນນະ ແລ້ວບໍ່ຖືກນຳມາແກ້ໄຂ ບໍ່ຖືກມາເລົ່າລະອຽດໃຫ້ລູກຫຼານຟັງ ແລ້ວທ່ານຄິດຈັ່ງໃດຈຸດນີ້ ໃນເມື່ອທ່ານເລົ່າສະພາບການ ພ້ອມທັງຄົນລຸ້ນໃໝ່ ໂດຍສະເພາະລູກຂອງທ່ານ ທີ່ວ່າທ່ານຢາກໃຫ້ຄົນລາວ ຕະຫຼອດເຖິງຜູ້ຮ່ວມງານຂອງທ່ານໃນອະດີດ ໄດ້ອອກມາມີບົດບາດເລົ່າຫຍັງສູ່ກັນຟັງ ເວົ້າສູ່ກັນຟັງ ໃຫ້ຄົນຂ່າວຄົນລາວຍັງຮັກເຊື້ອສາຍຄົນລາວ ຕະຫຼອດເວລາ ທ່ານເຖົ້າແລ້ວ ເບິດພາລະແລ້ວ ຂ້າພະເຈົ້າບໍ່ຢາກໄດ້ ຂໍໂທດທີ່ວ່າຢ່າເວົ້າຄຳນີ້ ບໍ່ຮູ້ສຶກສະບາຍ ຄັນວ່າໄດ້ຍິນວ່າ ໂອ້ຍ ເຖົ້າແລ້ວ ປະ ແຕ່ວ່າຄົນນັ້ນຍັງມີໜ້າທີ່ທີ່ຕ້ອງທຳຢູ່ເພື່ອຊາດ ເພື່ອຊາດກໍຄືຄົນລຸ້ນໃໝ່ຕໍ່ໄປ ນັ້ນຄືລູກຫຼານ ຢາກໃຫ້ທ່ານສະຫຼຸບເລື່ອງນີ້. ໂອເຄເນາະ ອັນນີ້ກໍຂໍທີ່ໄດ້ຢ້ຳຄືນອີກບາດໜຶ່ງ ສຳລັບເຮົາຜູ້ທີ່ອາວຸໂສແລ້ວ ກໍໝາຍຄວາມວ່າຕົ້ນໄມ້ໃກ້ຝັ່ງ ໜັງໃກ້ເຫວ ມັນກໍຊິສຸດໄປແລ້ວ ແລະ ເຮົາຕ້ອງເລົ່າເລື່ອງທີ່ວ່າໃຫ້ມັນກ້າວໜ້າສູ່ລູກສູ່ຫຼານ ສູ່ພີ່ສູ່ນ້ອງ ທີ່ອະນຸຊົນລຸ້ນຫຼັງ ທີ່ຈະໃຫຍ່ມາ ເປັນຄົນນຳພາປະເທດຊາດບ້ານເມືອງ ສ້າງສາປະເທດຊາດບ້ານເມືອງໃຫ້ຮຸ່ງເຮືອງຈະເລີນຄືປະເທດອື່ນເຂົາ. ໜຶ່ງ ຕ້ອງປັບປຸງເລື່ອງລະບົບການສຶກສາ ຂອງ ໂດຍສະເພາະຂ້າພະເຈົ້ານີ້ ຂໍຕັດບົດບອກວ່າບໍ່ເອົາລະເລື່ອງລະບອບນີ້ນະ ຕ້ອງເອົາລະບອບນີ້ລົງ ແລ້ວຈັ່ງເອົາລະບອບເສລີມາ ເວລານັ້ນມັນຊິມີການສຶກສາກ້າວໄປທີ່ສຸດ. ຖ້າວ່າເຮົາຍັງຢູ່ໃນລະບອບນີ້ນີ້ ເຮັດຈັ່ງໃດມັນກໍຍາກ. ມັນຍັງ ເຮົາຕ້ອງພາກັນລຸກຂຶ້ນຕໍ່ສູ້ ຢ່າງເອົາເປັນເອົາຕາຍລະ. ບໍ່ແມ່ນເຮົາຊິໄປຍາດຕຳແໜ່ງເຂົາເຈົ້າດອກ. ພວກນັ້ນຈັ່ງໃດມັນກໍຕາຍຄືກັນ. ຕາຍເປັນຄືກັນແຫຼະ ພວກນັ້ນກໍໄດ້. ເຮົາຕໍ່ສູ້ເພື່ອປະຊາຊົນລາວເຮົາທົ່ວປະເທດ ທົ່ວໂລກອີກ. ລູກຫຼານເຮົາຊິເກີດມານຳຫຼັງຫັ້ນນະ ໃຫ້ເຂົາເຈົ້າມີຢູ່ມີກິນ ໃຫ້ເຂົາເຈົ້າໄດ້ຮັບການສຶກສາ. ກ່ອນຊິນຳພາລູກຫຼານເຮົາມາຢູ່ໃນປະເທດຟຣີດອມຄືໃນນີ້ ປະເທດອາເມລິການີ້ນະ ກໍມີແນວຄິດອັນສຳຄັນແທ້ໆນີ້ແມ່ນເລື່ອງແນວຄິດເລື່ອງອະນາຄົດຂອງລູກຫຼານເຮົານີ້ແຫຼະ. ຊັ້ນກໍໄດ້ນອນຢູ່ພຸ້ນແຫຼະ ນອນແຊ່ຂີ້ຕົມຢູ່ພຸ້ນແຫຼະ. ຂີ້ຕົມກໍໄດ້ ຈົນເຮົາກໍຕາຍ. ແຕ່ວ່າເຮົາຄິດເຫັນວ່າ ຫຼັງຈາກລູກຂ້າພະເຈົ້າໄດ້ເສຍໄປຄົນໜຶ່ງແລ້ວ ໃຈບໍ່ຢູ່. ລູກຜູ້ທີ່ເປັນອ້າຍນີ້ ຕໍ່ໄປເຂົາກໍຊິເກນໄປເປັນທະຫານອີກ ເອົາ ມັນກໍເບິດໄປສຸດໄປ ເຮົາກໍໄປຕາຍຢູ່ບ່ອນນັ້ນເບິດ. ແລ້ວປະເທດຊາດບ້ານເມືອງເຮົາເດ້ ລູກຫຼານເຮົາຜູ້ຕໍ່ໆໄປເດ້ ເຮົາຊິເຮັດຈັ່ງໃດ? ເຮົາຊິປັບປຸງເຂົາໄດ້. ເຈົ້ານອນໃນນັ້ນຈຶ່ງໜີຈາກລະບອບເກົ່າເນົ່າເໝັນອັນນີ້ນະ. ລະບອບປ່າເຖື່ອນອັນນີ້ ຂູດຮີດກິນນຳພໍ່ແມ່ປະຊາຊົນ ມັນເລີ່ມຕັ້ງແຕ່ມັນຕໍ່ສູ້ແຕ່ຄາວຝຣັ່ງມາແມ່ນບໍ່ ມາຮອດອາເມລິກາອີກ ຕໍ່ສູ້ຢູ່ທາງນອກນີ້ນະ ຂໍເຂົ້າຂໍນ້ຳນຳປະຊາຊົນກິນ. ຍາມກ່ຽວເຂົ້າ ຍາມເດືອນ 12 ວ່າເສິກຊິມາແລ້ວ ໃຫ້ຂົນເຂົ້າເສຍງໄວ້ຢູ່ປ່າຢູ່ພູ. ເອົ້າ ໄທບ້ານເຂົາກໍຢ້ານຕາຍ ຢ້ານເສຍເຂົ້າ ວ່າເສິກຊິມາ ແມ່ນໃຜເສິກ ທີ່ເຂົາຫຼອກ ພວກປະຕິການຫຼອກ ເຂົາບໍ່ຢາກເຂົ້າ ລວງຫຼອກມາຕະຫຼອດນະ. ໄທບ້ານກໍໄປເຮັດເລົ້າໄວ້ຢູ່ປ່າພຸ້ນແຫຼະ ຂົນເຂົ້າອອກໄປ. ຊິເວົ້າເລື່ອງເກົ່າອັນນີ້ນະ. ເອົ້າ ມັນກໍສວຍໂອກາດແລ້ວບາດນີ້ນະ ມັນບໍ່ມີເສິກມີເສືອຫຍັງ. ສຸດທ້າຍເຂົາວ່າບໍ່ມີເສິກມີເສືອ ເຂົ້ານີ້ນະ ເລົ້າຂົນໄປໃຫ້ເຂົາຢູ່ປ່າຢ່າງສະບາຍເລີຍ. ບາດນີ້ເລື່ອງອາຫານການກິນ ເປັນເປັດໄກ່ໝູໝາຜັກຫຍັງກໍແລ້ວແຕ່ນະ ມັນມາເອົານຳປະຊາຊົນ. ຜູ້ໃດເຮັດຫຼາຍຕ້ອງໃຫ້ມັນຫຼາຍ ຜູ້ບໍ່ເຮັດຕ້ອງຂໍໝູ່ກິນ ຂໍໝູ່ກິນໄປລາຍງານວ່າເຈົ້າເຫັນແກ່ໂຕ. ແມ່ນຫຍັງຄືກັນ. ມັນເປັນແນວນັ້ນ. ຈັ່ງວ່າເລື່ອງລະບອບອັນນີ້ ລະບອບຂູດຮີດແທ້ໆ ກິນນຳພໍ່ແມ່ປະຊາຊົນ. ໃຜມີໄກ່ມີຫຍັງມີໝູ ຈົດໄວ້ ບັດພວກເຮົາເຂົ້າມາ ເຮົາປົດປ່ອຍແລ້ວ ລະຊິໃຊ້ແທນຄືນເບິດ. ສຸດທ້າຍ ບາດມັນປົດປ່ອຍອອກມາ ມັນຢຽບຄໍອີກ. ຕົ້ນໄມ້ມັນກໍຕັດໄປຂາຍ ໃຜໄດ້ນຳ ປະຊາຊົນໄດ້ບໍ່? ບໍ່ເປັນເຈົ້າ ຂອງປະເທດ ເຈົ້າຂອງປະເທດ ບໍ່ໄດ້ຫຍັງເບິດ. ເປັນບໍ່ເຫຼັກ ບໍ່ກົ່ວ ບໍ່ຄື ບໍ່ທອງ ບໍ່ຄຳ ບໍ່ຫຍັງ ສຳປະທານໃນປະເທດອື່ນພຸ້ນນະ ໃຫ້ມາຂຸດຄົ້ນເອົາໄປຂາຍ. ໃຜໄດ້? ພັກຄອມມູນິດຂອງເຂົາໄດ້. ພີ່ນ້ອງປະເທດລາວ ຜູ້ເປັນເຈົ້າຂອງປະເທດລາວບໍ່ໄດ້ຫຍັງ ມີແຕ່ທຸກໄປຕະຫຼອດ ທຸກໄປເລື້ອຍໆ. ມັນເປັນແນວນັ້ນ ທຸກຄົນຈະວ່າ ຈັ່ງມີແນວຄິດທີ່ວ່າ ໂອ້ ກຽດຊັງຫຼາຍເລື່ອງລະບອບອັນນີ້ນະ. ເຮັດຈັ່ງໃດກໍບໍ່ວ່າ ແຕ່ວ່າໃຫ້ລູກຫຼານນັ້ນລະນຶກຄິດເຖິງ ຕ້ອງເປັນຈັ່ງໃດກໍເລົ່າປະຫວັດການເປັນມາແຕ່ເກົ່າໆນີ້ໃຫ້ທຸກຄົນຮູ້ ລາວນອກລາວໃນ. ແຕ່ລາວໃນນີ້ເຂົາເບື່ອບໍ່ແຮງນະ ມັນປາກບໍ່ໄດ້ ໄອບໍ່ດັງ ແລ້ວໃຜປາກບໍ່ດັງກໍຕາຍ. ແຕ່ລາວນອກເຮົາມີສິດປາກ ມີສິດເວົ້າ ຂ້າຢ່າງດຽວ ຂ້າແນວດຽວ ຫາຍໂລດ ມາເອົາເຈົ້າກໍຄືນໄປ ຫາຍໂລດ. ເອົາ ຈັ່ງຊັ້ນແຫຼະເນາະ. ກໍຂໍຂອບໃຈນຳທ່ານ ຊື່ ໂຄສົມບັດ ອີກຄັ້ງໜຶ່ງທີ່ທ່ານໄດ້ມາໃຫ້ໂອກາດທີມຂອງ ADL ແລະ ນຳປະສົບການທີ່ຂ້າພະເຈົ້າຟັງ ກໍຍັງມີບາງພາກສ່ວນທີ່ປະທັບໃຈ ບາງສ່ວນຍັງບໍ່ທັນເປັນລາຍລະອຽດ ຍັງຫຼາຍຄົນຊິມີປະສົບການແຕກຕ່າງກັນໄປ. ແລະ ສຸດທ້າຍນີ້ຢາກໃຫ້ທ່ານປີເຕີເນາະ ໄດ້ສະຫຼຸບລົງວ່າ ເທົ່າທີ່ທ່ານມອງເຫັນອະນາຄົດຂອງປະເທດລາວນີ້ ໃກ້ຫຼືໄກຂ້າພະເຈົ້າກໍບໍ່ຮູ້ ແຕ່ວ່າຖ້າຍັງຢືນຢູ່ໃນລະບອບໂຕນີ້ຕໍ່ໄປນີ້ ທ່ານຄິດວ່າຈະດີຂຶ້ນ ຫຼືວ່າຈະຖືກເສຍຫາຍໄປເລື້ອຍໆ? ແຕ່ທ່ານຄິດວ່າໃນຈຸດນີ້ແນວໃດ? ແລ້ວຖ້າວ່າທ່ານຄິດວ່າແນ່ນອນລະ ລະບອບນີ້ຄົງຈະບໍ່ຢູ່ໃນໂລກຕໍ່ໄປ ແມ່ນລະບອບເສລີເທົ່ານັ້ນຈະເປັນໜຶ່ງຢູ່ໃນໂລກ ແລະ ທ່ານຢາກຝາກໃຫ້ຄົນລາວໃນທີ່ຕິດຕາມຂ່າວສານຈາກລາວນອກກໍດີ ທີ່ທ່ານໄດ້ຮຽນຮູ້ມາ ປະສົບການມາກໍດີ ຖືວ່າເປັນໄປບໍ່ໄດ້ລະບອບນີ້ ແລ້ວທ່ານຢາກໃຫ້ຂໍ້ຄິດ. ເຈົ້າ ຂໍຂອບໃຈ. ຂ້າພະເຈົ້າຢາກສະຫຼຸບແບບນີ້ເນາະ ຄືວ່າຄວາມຮູ້ສຶກຕົວເອງ. ກ່ອນອື່ນໝົດ ຂ້າພະເຈົ້າກໍບໍ່ໄດ້ມີອະຄະຕິຫຍັງຊິມາຮ່ວມຢາກສ້າງຄວາມປ່ຽນແປງຢູ່ໃນປະເທດລາວເລີຍ ເພາະວ່າໄດ້ເມືອເມືອງລາວສອງສາມເທື່ອ ບັດຄັ້ງສຸດທ້າຍໄດ້ໄປ personal experience ເລົ່າໃຫ້ຟັງ ໃນເວົ້າໄວໆ ໄດ້ໄປລຽນຄິວເຂົ້າ ເປັນແຖວບັກຍາວເນາະ ເຂົ້າໄປເຮັດວີຊາອອກຈາກລາວ ເຂົ້າມາຢູ່ເມືອງໄທ. ໄປມາຮອດແລ້ວກໍຈັກມັນໃຜ ຄົນວຽດເຂົາເຈົ້າມາໃກ້ໆ ແລ້ວມາຍູ້ຂ້າພະເຈົ້າອອກ. ແລ້ວກໍຈັກເຂົາເວົ້າຈັ່ງໃດ ເດົາໆເລືອກໆ ກິນເກືອກເລືອແດບຫຼັງແຖວນີ້ລະ ສຽງຈັ່ງຊີ້ລະ ເຂົາກໍຍູ້ເອົາຂ້າພະເຈົ້າອອກ ແລ້ວກໍຍື່ນເອົາພາສປອດສີຂຽວ. ຂ້າພະເຈົ້າບໍ່ເຄີຍເຫັນພາສປອດຫວຽດນາມຈັກເທື່ອ ມັນເປັນສີຂຽວ. ແລ້ວກໍຍື່ນໃຫ້ ແລ້ວຂ້າພະເຈົ້າກໍຫຍັງ ກໍສາວນ້ອຍຜູ້ນັ້ນ immigration ນີ້ກໍຈັບມາ ກໍແບບນຳກັນບໍ່ ວ່າຊັ້ນ. ໂອ້ຍ ວ່າມັນນຳກັນຈັ່ງໃດ ເພາະວ່າຂ້າພະເຈົ້າມີພາສປອດຂອງອາເມລິກາເນາະ ໂຕແຫ້ງຖືລູກທະນູກັບທຸງແມ່ນບໍ່ລະ. ມັນຍັງມາຖາມວ່າເປັນຫຍັງ ຄືວ່າມັນມາເວົ້ານຳກັນ. ຂ້າພະເຈົ້າຈະຫາດຶງວ່າຈະໂຍນອອກພຸ້ນລະ. ຄາວນັ້ນລະກັບມາຮອດປີ ຈາກກັບມາ vacation ເມືອງລາວ ກໍເລີຍຕັດສິນໃຈວ່າໄປເຫັນຫຼາຍສິ່ງຫຼາຍຢ່າງຢູ່ເມືອງລາວຫັ້ນ ເປັນໄປບໍ່ໄດ້ ເພາະວ່າບ້ານເກີດເມືອງນອນເຮົາ ບ່ອນຝັ່ງໄຊແຫ່ໄຊບູນເນາະ ໄດ້ເກີດພຸ້ນເຈົ້າ. ມາແລ້ວ ສອງມາຍັງອີກຄຳຖາມວ່າຍັງອີກດົນປານໃດ ຈະມີຄວາມປ່ຽນແປງ? ຖ້າບໍ່ປ່ຽນແປງ ຢູ່ໃນລະບົບນີ້ມັນຊິດີໄປເລີຍ. ມີສອງທາງວ່າຊິແກ້ໄຂບັນຫາປະເທດລາວໄດ້ບໍ່ ຊັ້ນໄປ. ຂ້າພະເຈົ້າຄິດວ່າລະບົບ ຜູກຂາດ. ແບບຜະເດັດການຊີ້ນະ ແບບອັນຄອມມູນິດນີ້ ມັນບໍ່ມີ ຕາມຂ້າພະເຈົ້າໄດ້ສຶກສາມານີ້ ບໍ່ມີລະບົບແບບວ່າ mechanism ຢູ່ໃນວ່າຊິ improve people in mass ຄົນປະຊາຊົນທົ່ວໆໄປໃຫ້ມີຢູ່ດີກິນດີ ຄວາມອັນນ່າດີຂຶ້ນໄດ້ ອັນນ່າເທົ່າທຽມກັບລະບົບອັນນ່າ free enterprise, free market and democracy ເຈົ້າ ອັນນ່າຍັງອີກດົນໄປບໍ່ ຈະມີຕ້ອງລະບົບນີ້ຕ້ອງວ່າມີຕ້ອງປ່ຽນ ມັນປ່ຽນໄປຢູ່ໃນລະບົບຂອງມັນເອງ the collapse ຂອງມັນເອງ ບໍ່ວ່າການອັນນ່າ financial aspect ບໍ່ ຫຼືວ່າເລື່ອງ politics in itself ຢູ່ໃນຫັ້ນກໍຕ້ອງມີຊ່ອງວ່າງທີ່ວ່າມັນຊິ collapse ຢູ່ໃນຫັ້ນ ເຈົ້າ ເພາະວ່າມັນອັນນ່າ ມັນຢູ່ໃນລະບົບແບບນີ້ວ່າ ຄືເຂົາເວົ້າກັບອັນນັ້ນ ອັນເວົ້າເຖິງອັນລະບົບ ອັນຄືທ່ານບົວພາເນາະ ບົວພາ ບູຜາ ບູຜາ ຂໍໂທດ ຖ້າບູຜາເພິ່ນມາ ອັນກ່າວຄຳປາໄສ ອັນນ່າ ອັນ report ຕໍ່ UPR members UPR ເພິ່ນກະມາເວົ້າ ເພິ່ນທຸກສິ່ງຢ່າງດີເບິດ ໂອເຄເບິດ ກະ improvement ອັນເນີ້ຍ ກະເວົ້າ insinuate ລາງເທື່ອ ອັນ ກະວ່າທ່ານສຸວັດ ສົມພອນ ອາຊີບເພິ່ນນັ້ນຕ່າງໆໄປ ຂ້າພະເຈົ້າເຫັນມັນເສົ້າໃຈ ເພາະວ່າຄວາມເພິ່ນມາລາຍງານຫັ້ນ ສະເໜີໃຫ້ເຮົາເຂົ້າໃຈວ່າເພິ່ນບໍ່ມີຄວາມຈິງໃຈຈະແກ້ໄຂບັນຫາຂອງປະເທດເຮົາ ເຈົ້າ ແລ້ວກໍມີຫຼາຍໆທ່ານໃນທີມງານຂອງເພິ່ນຫັ້ນນະ ຝ່າຍອັນນ່າ ເລື່ອງຊົນເຜົ່າ ການເປັນຢູ່ຂອງຊົນເຜົ່າບໍ ຄືຄົນມົ້ງກັບບ້ານເຂົາເຮັດຈັ່ງໃດ ທຸກສິ່ງທຸກຢ່າງ ການສຶກສາບໍ ຫຼືຈັ່ງໃດ ເພິ່ນບໍ່ມີການ ຄຳຕອບເພິ່ນມີແບບພໍມັນແລ້ວ ເພື່ອໃຫ້ເວລາມັນເບິດຊື່ໆ ທາງເບື້ອງຫຼັງແລ້ວ ເພິ່ນບໍ່ມີຈິງໃຈຊິແກ້ໄຂບັນຫາຂອງລາວຢ່າງແທ້ຈິງ ເອົາ ຄັນມີ ເຈົ້າ ຈະສ້ອມແປງປະເທດອະ ຄັນມີແມ່ນລະບົບປະຊາທິປະໄຕ ໃຫ້ຄົນອອກໄປ ໃຫ້ມີຫຼາຍພັກອັນນ່າຂຶ້ນມາ ອັນມາອັນນ່າແຂ່ງຂັນກັນ ແຂ່ງຂັນກັນແມ່ນວ່າ quality assurance ຂອງ ability capability ຂອງປະຊາຊົນເຈົ້າ ຂອງນັກການເມືອງຕ່າງໆ ທີ່ມີຄວາມຮັກຊາດຢ່າງແທ້ຈິງ ອັນນີ້ມີຄວາມແບບວ່າ monopoly ເນາະ ມີ control one censorship ທຸກສິ່ງທຸກຢ່າງ media ທຸກສິ່ງທຸກຢ່າງ ອັນນີ້ເປັນແບບ methodology ທີ່ວ່າແບບບັງຄັບບໍ່ໃຫ້ອັນນ່າມີຄວາມການແຂ່ງຂັນກັນຢ່າງແທ້ຈິງເຈົ້າ ມັນເຖິງວ່າຈັ່ງໃດກໍຕາມ ລະບົບນີ້ຄັນວ່າບໍ່ປ່ຽນ ດົນໄປແລ້ວມັນແຮ່ງມີບັນຫາຂຶ້ນ ເຈົ້າ ແຕ່ວ່າເຊື່ອໝັ້ນວ່າຕ້ອງປ່ຽນແນ່ຄັບ ຕ້ອງປ່ຽນ ເພາະວ່າຍັງເຫຼືອ ຕ້ອງປ່ຽນ ເພາະວ່າມັນນັ້ນທຳມະຊາດຂອງຢູ່ໃນລະບົບຂອງມັນນະ ມັນຕ້ອງມີ collapse in point in time ເຖິງບໍ່ວ່າ financial ບໍ່ເລື່ອງເງິນ ເຫັນບໍ່ ດຽວນີ້ປະຊາຊົນ ຂ້າລາຊະການ ທະຫານ ຕຳຫຼວດ ຄູຕ່າງໆ ບໍ່ໄດ້ຮັບເງິນນຳຄຳ ເພາະວ່າມັນຢູ່ໃນອັນນ່າ default ຢູ່ໃນ mechanism ຂອງລະບົບຂອງເຂົາ ເອງ ແນວໃດມັນກໍເດີນຜິດພາດ ແຕ່ຜິດພາດຢູ່ແລ້ວ ເພິ່ນຕ້ອງປ່ຽນ ປ່ຽນແລ້ວກໍຕ້ອງດີນຳກັນເບິດເດ້ ບໍ່ຢາກໃຫ້ເພິ່ນວ່າຄັນປ່ຽນແລ້ວມັນມີຄວາມບໍ່ດີ ມັນບໍ່ແມ່ນຊັ້ນ ປ່ຽນແລ້ວມັນຊິດີນຳກັນເບິດທຸກຄົນເດ້ ອັນນັ້ນ number of millionaire ຢູ່ປະເທດລາວກໍຊິຫຼາຍຂຶ້ນນຳກັນເບິດ ມີຢູ່ນຳກິນເບິດ ກໍເບິ່ງປະຊາຊົນໄທ ຄົນຮັ່ງມີກໍຫຼາຍຂຶ້ນ ຊິມັນ clear evidence ແບບວ່າລະບົບປະຊາທິປະໄຕ free market system ມັນ works ມັນສຳເລັດຜົນ ແກ້ໄຂບັນຫາ ແລະ ເຊັ່ນຕົວຢ່າງອີກ ລະຫວ່າງມັນໃຊ້ 10 ປີ ຖ້າວ່າອັນນ່າ 40 ປີຂອງລາວແກ້ໄຂບັນຫາເລື່ອງເສດຖະກິດບໍ່ໄດ້ GDP ຂຶ້ນ ຄັນໄຕ້ຫວັນໃຊ້ເວລາ 20 ປີ ອັນນ່າ GDP ເຂົາເຈົ້າ 1000 ໂດລາຕໍ່ປີ ເຂົາຂຶ້ນມາພາຍໃນ 20 ປີ ຂຶ້ນ 20,000 ກວ່າໂດລາ GDP ອັນນັ້ນ improvement ຢູ່ໃນອັນນ່າ ເອີ້ນວ່າ free enterprise mechanism ຂອງເຂົາເຈົ້າ ອັນນີ້ມັນຄື it's all about mechanism ເພາະວ່າຂ້າພະເຈົ້າຮຽນຈົບຝ່າຍທາງດ້ານເສດຖະກິດ in economics ໂດຍກົງ ແຕ່ວ່າໄດ້ອອກໄປແລ້ວໄປເປັນທະຫານກໍບໍ່ໄດ້ເຊື່ອ ແຕ່ວ່າຫາກະກັບມາ ອັນຄືຂ້າພະເຈົ້າກັບປີກາຍນີ້ກໍກັບມາແຕ່ເມືອງລາວ ເຫັນທຸກສິ່ງທຸກຢ່າງມັນຜິດໃຈແຮງເລີຍ ຄົນແກ່ມາກວນປະສາດ ລຽນຄິວບັກດົນໄປແລ້ວຖືກຍຸອອກ ເອົາມັນຕັດໜ້າ ມັນບໍ່ເຂົ້າຈັ່ງຊີ້ ຂ້າພະເຈົ້າບອກວ່າທ່ານມີປະສົບການທີ່ວ່າຄວາມຈິງ ກໍເລີຍວ່າມີຄວາມຈິງເວົ້າໃຫ້ຟັງ ຂ້າພະເຈົ້າກໍເລີຍຕັດສິນໃຈມາກັບເມືອງລາວ ກໍຈຳເປັນກໍບໍ່ກັບຄືກັນວ່າ ຕ້ອງເວົ້າຄວາມຈິງໃຫ້ລາວເຮົາທຸກຄົນເນີ້ຍ ຕ້ອງພະຍາຍາມໃຫ້ເຮັດແນວໃດປະເທດລາວຈະປ່ຽນແປງໄປເສັ້ນທາງທີ່ດີ ເຮັດໃຫ້ຈະມີຢູ່ມີກິນ. ຂໍຂອບໃຈ. ໂອເຄ ຂໍຂອບໃຈນຳທ່ານອີກທ່ານໜຶ່ງເນາະ. ໃນທ້າຍທີ່ສຸດນີ້ ທ່ານກໍໄດ້ຮູ້ຈັກສອງສາມທ່ານມາເລົ່າປະສົບການ ຕະຫຼອດເຖິງພາກສ່ວນຕ່າງໆ ທີ່ທ່ານເຫຼົ່ານັ້ນໄດ້ຮູ້ໄດ້ເຫັນມາກັບຫູກັບຕາ ແລະ ຂ້າພະເຈົ້າຜູ້ດຳເນີນລາຍການ ຢາກຈະມ້ວນທ້າຍໄວ້ຢ່າງວ່າ ທີ່ໃດວ່າຄົນລາວຮັກຊາດ ທີ່ໃດວ່າເຈົ້າໜ້າທີ່ລາວມີຄວາມຮັກຊາດ ຢູ່ບ່ອນໃດ? ຂ້າພະເຈົ້າວ່າບໍ່ເຫັນ. ຊາດເອົາຫຍັງມາເປັນຫຼັກ? ທ່ານເອົາແຜ່ນດິນມາເປັນຫຼັກ ຫຼືເອົາປະຊາຊົນມາເປັນຫຼັກ? ຖ້າເອົາປະຊາຊົນມາເປັນຫຼັກ ນັ້ນຄືຄວາມຮັກຊາດ. ແຕ່ຂ້າພະເຈົ້າຫຼຽວໄປເບິ່ງຜູ້ນຳ ຫຼຽວເບິ່ງປະຊາຊົນ ກູຢູ່ບ້ານນອກເຂົາກໍມີ ກ ກັບທ່ານຢູ່ໃນຂະນະນີ້ ມັນຕ່າງກັນເໝືອນຟ້າກັບແຜ່ນດິນ. ແຕ່ວ່າທ່ານຢູ່ເຮືອນ ບໍ່ແມ່ນຢູ່ເຮືອນ ຢູ່ເໝືອນຄະລືຫາດ, ແຕ່ປະຊາຊົນເຂົານອນຢູ່ເໝືອນສັດ, ນັ້ນຫຼືວ່າທ່ານຮັກຊາດ? ຊາດແມ່ນໃຜ ທ່ານກໍຮູ້, ແຕ່ຂ້າພະເຈົ້າຈະເວົ້າອີກ. ທ່ານຮັກຊາດ, ທ່ານຕ້ອງຮັກຄົນລາວດ້ວຍກັນ. ເຫັນເຂົາທຸກ, ທ່ານກໍຮູ້ວ່າທ່ານກໍທຸກເໝືອນເຂົາ, ແຕ່ວ່າຍັງທ່ານຮັ່ງລ່ຳລວຍເໝືອນເຂົາ. ຂ້າພະເຈົ້າວ່າທ່ານບໍ່ແມ່ນຄົນຮັກຊາດ. ທ່ານຮັກຊາດ, ທ່ານຕ້ອງຍົກລະດັບປະຊາຊົນໃຫ້ມີຢູ່ມີກິນ, ໃຫ້ເຂົາຫາຍຈາກຄວາມທຸກຈົນ. ນັ້ນແມ່ນຜູ້ນຳຮັກຊາດ. ຊື່ສຽງຂອງທ່ານໄດ້ບໍ່ແມ່ນໄດ້ຈາກປະຊາຊົນ, ໄດ້ເພື່ອຊາດລາວ. ນັ້ນຈຶ່ງຖືວ່າທ່ານຮັກຊາດ. ຂະນະນີ້ຖ້າແມ່ນທ່ານເປັນຜູ້ຮັກຊາດ, ທ່ານຮັກຫວຽດນາມຫຼາຍກວ່າຄົນລາວ. ນີ້ຄືຂໍ້ບົກຜ່ອງຂອງລັດຖະບານລາວ. ທຸກກະຊວງ, ທຸກທະບວງກົມ ທີ່ທຸກທ່ານໄດ້ມາເລົ່າມານີ້ເປັນພາກສ່ວນນ້ອຍໆ, ແຕ່ຂ້າພະເຈົ້າຜູ້ໜຶ່ງໄດ້ເລົ່າ, ໄດ້ຮຽນ, ໄດ້ຄົ້ນສຶກສາມາ, ທ່ານບໍ່ແມ່ນຄົນຮັກຊາດ, ເປັນຄົນຂາຍຊາດຕ່າງຫາກ. ຊາດທີ່ເຂົາຈະເລີນ ເຂົາຮັກຊາດເຂົາ. ອາເມລິກາ ຫຼື ເຢຍລະມັນ ຫຼື ໂລກຢູໂຣບ ທ່ານໄປຜ່ານມາແລ້ວ, ຄົນເຫຼົ່ານັ້ນເຂົາຮັກປະຊາຊົນເຂົາ, ເຂົາຈຶ່ງສົ່ງເສີມປະຊາຊົນໃຫ້ມີຢູ່ມີກິນ, ໃຫ້ມີທຸກສິ່ງທຸກຢ່າງ. ເມື່ອນັ້ນຜູ້ນຳເຂົາເຈົ້າກໍມີຄວາມສະບາຍໃຈ, ປະເທດເຂົາກໍຈະຈະເລີນ. ດຽວນີ້ປະເທດລາວນະ ເປັນປະເທດນ້ອຍໆ, ແຕ່ຖ້າວ່າທ່ານເອົາການສຶກສານຳໜ້າທຸກຢ່າງ, ເມື່ອນັ້ນຄົນລາວມີຄວາມຮູ້. ເມື່ອຄົນລາວມີຄວາມຮູ້, ຄົນລາວຈະຮູ້ຈັກຮັກຊາດ ແລະ ພ້ອມກັນທີ່ຈະພັດທະນາ. ນັ້ນທີ່ຄົນລາວນອກເຂົາສົນໃຈ, ເຂົາມາເຫັນປະເທດທີ່ເຂົາຈະເລີນນະ ເປັນຈຸດທີ່ສຳຄັນທີ່ສຸດ ທີ່ທ່ານຈະຕ້ອງຕັດສິນໃຈໃນຂະນະນີ້. ຖ້າທ່ານບໍ່ຕັດສິນໃຈໃນເວລານີ້, ຖືວ່າທ່ານຜິດພາດທີ່ສຸດ, ຖືວ່າທ່ານເປັນຄົນທໍລະຍົດຕໍ່ຊາດ. ຄົນລາວນອກເຂົາຈະເວົ້າຈັ່ງຊັ້ນ. ທ່ານດຳເນີນນະໂຍບາຍເປັນລະບົບຄອມມິວນິດ ຄືທ່ານປີເຕີເລົ່າມາ ເພາະວ່າມັນເປັນລະບົບຂອງມັນແລ້ວ ມັນຈະຕ້ອງຕາຍ, ເປັນລະບົບທີ່ເສຍຫາຍ ແລະ ບໍ່ມີຫຍັງທີ່ກ້າວຕໍ່ໄປ, ລົ້ມສະຫຼາຍໃນບໍ່ຊ້ານີ້. ຂ້າພະເຈົ້າເຊື່ອຈັ່ງຊັ້ນ, ທ່ານກໍຮູ້ຢູ່ແລ້ວ. ເພາະສະນັ້ນ ຢ່າຜັດວັນປະກັນມື້ຊະດີກວ່າ. ທ່ານຄຳນຶງເຖິງຊາດ, ຄຳນຶງເຖິງປະຊາຊົນ. ຂ້າພະເຈົ້າຈະຍົກຍ້ອງນ້ຳໃຈທີ່ທ່ານກ້າຕັດສິນໃຈໃນວັນຕໍ່ໄປ. ວັນນີ້ຂ້າພະເຈົ້າຍັງມີຫຼາຍ, ແຕ່ວ່າຂ້າພະເຈົ້າຢາກໃຫ້ຂໍ້ຄິດຢ່າງໜຶ່ງວ່າ ຖ້າຜູ້ນຳທໍລະຍົດຕໍ່ຊາດ ຄືຜູ້ນຳທີ່ຂາຍຊາດ, ຖ້າຜູ້ນຳບໍ່ມີຄວາມສາມາດ ຄືຜູ້ນຳທີ່ອ່ອນແອ. ຄິດ ແລ້ວກໍຕັດສິນໃຈ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ຕ້ອງເລືອກຕັ້ງຢ່າງເສລີ ບໍ່ແມ່ນລຸງເລືອກຄົນດຽວ. ປະຊາຊົນຕ້ອງມີອ່ຽວ ເລືອກນະໂຍບາຍແຕ່ລະແນວ. ຜູ້ແທນບ້ານຂ້ອຍເຂົ້າໄປຕົບມືໃນສະພາ ເພາະກ່ອນເລືອກຕັ້ງນັ້ນນາ ຜູ້ສະໝັກພັກເລືອກແລ້ວ. ສ່ວນຄົນບ້ານຂ້ອຍມີໜ້າທີ່ໄປເຂົ້າແຖວ ຜົນເລືອກຕັ້ງອອກມາແລ້ວ ໄດ້ສຽງມີຕາມພັກສັ່ງ. ປະຊາທິປະໄຕ ຄົນເລີຍຕາຍມິດອີ່ຫຼີ ພວກຜູ້ແທນກໍເປົ່າປີ ອົມສາກຕົບມືຕາມເຂົາສັ່ງ. ຄົນທີ່ຕາມມາ ຄົນບ້ານຂ້ອຍເລີຍສິ້ນຫວັງ ປາກບໍ່ໄດ້ໄອບໍ່ດັງ ກໍເພາະປະຊາທິປະໄຕ.